ຫຼາຍໆຄົນເນາະທີ່ເຂົ້າມາວົງການ ທຸກຄົນຢ່າລືມເປົ້າໝາຍທີ່ທຸກຄົນເຂົ້າມາໃນວົງການນີ້ແລກໆເດີທຸກຄົນເດີ ເນາະ ຕ້ອງຄຳນຶງເຖິງແທ້ໆເນາະ. ທຸກຄົນເຂົ້າມາວົງການນີ້ທຳອິດນີ້ ເຂົ້າມາເພື່ອຫຍັງເນາະ? ຕອນທີ່ທຸກຄົນເທຣດນະ ທຸກຄົນຕ້ອງຄຳນຶງເດີ ຢ່າຄິດແຕ່ວ່າເຮົາເຂົ້າມາເທຣດຫຼິ້ນໆເນາະ ຄິດແຕ່ວ່າກົດຊື້ກົດຂາຍເນາະ ເພື່ອຄວາມຕື່ນເຕັ້ນຊື່ໆເນາະ. ແລກໆທີ່ເຮົາເລີ່ມເຂົ້າມາວົງການນີ້ ເນື່ອງຈາກເຮົາເຫັນຄົນອື່ນເນາະ ເຂົາຫາເງິນໄດ້ ເຮົາກໍຢາກຫາເງິນໃນຮູບແບບນີ້ເນາະ ຄືກັບເຂົາ. ແລະ ບັດນີ້ເວລາທີ່ທຸກຄົນຄິດເຖິງເປົ້າໝາຍທີ່ທຸກຄົນເຂົ້າມາທຳອິດນະ ຢ່າໂລບເນາະ ໃຫ້ເຮັດຕາມແຜນ ຄວບຄຸມອາລົມຂອງຕົວເອງໃຫ້ໄດ້ເນາະ ເພາະເປົ້າໝາຍຂອງເຮົານະ ເຮົາບໍ່ໄດ້ເຂົ້າມາເພື່ອທີ່ຈະເສຍເງິນໃນວົງການນີ້ເນາະ ເຮົາເຂົ້າມາຫວັງທີ່ຈະຫາເງິນໄດ້ ຫວັງທີ່ຈະສ້າງເງິນຈາກອາຊີບນີ້ໄດ້ເນາະ. ຖ້າงั้ນແລ້ວເງິນໜ້ອຍເນາະ 1 ຫຼຽນ 2 ຫຼຽນກໍຄືເງິນເນາະ. ຖ້າงั้ນຢ່າຄິດທີ່ຈະ all in ຢ່າຄິດທີ່ຈະນອກແຜນເນາະ. ນີ້ແຫຼະສຳຄັນເດີ ພະຍາຍາມປະຕິບັດຕາມແຜນໃຫ້ໄດ້ເນາະ. ຖ້າເຮົານອກແຜນ ເຮົາບໍ່ມີວິໄນເນາະ ເຮົາເກີດຄວາມໂລບລະ ມີໂອກາດທີ່ຈະເຮັດໃຫ້ເຮົາເສຍເງິນໃນວົງການນີ້ເນາະ. ຖ້າงั้ນແລ້ວເປົ້າໝາຍຂອງທຸກຄົນ ຂ້ອຍເຊື່ອໂລດເນາະ ຕ້ອງຢາກໄດ້ເງິນເນາະ ຈາກວົງການນີ້. ຢາກໄດ້ເພື່ອຫຍັງເນາະ? ບາງຄົນມີເປົ້າໝາຍເນາະ ມີເປົ້າໝາຍໄດ້ເງິນແລ້ວຊື້ລົດ ໄດ້ເງິນແລ້ວຊື້ດິນ ຊື້ຄຳ ຫຼືວ່າສ້າງເຮືອນເນາະ. ທຸກໆອາຊີບມັນຫາເງິນໄດ້ ທຸກໆອາຊີບນີ້ຫາເງິນໄດ້ ແຕ່ວ່າແຕ່ລະອາຊີບເນາະ ມັນໄດ້ໜ້ອຍໄດ້ຫຼາຍກໍແຕກຕ່າງກັນໄປເນາະ ແລະ ຄວາມສາມາດຂອງຄົນເຮົາກໍແນ່ນອນມັນບໍ່ຄືກັນເນາະ. ຄືໃນວົງການນີ້ຄວາມສ່ຽງມັນສູງເນາະ ຜົນຕອບແທນມັນສູງ. ຖ້າงั้ນແລ້ວທຸກຄົນຕ້ອງຄຳນຶງເຖິງແທ້ໆເນາະ ຢ່າປະໝາດເດັດຂາດເດີທຸກຄົນເດີ ຢ່າປະໝາດເນາະ. ປະໝາດນີ້ມີໂອກາດທີ່ຈະເຈັບເນາະ ມີໂອກາດທີ່ຈະເຈັບໂຕເລີຍເນາະ. ມື້ນີ້ຈະມາເວົ້າເຖິງການປະຕິບັດຕົວຈິງແລ້ວເນາະ. ບາງຄົນນີ້ຮຽນທິດສະດີມາຫຼາຍຢ່າງເນາະ ອາດຈະເບິ່ງຄລິບແດ່ ຫຼືວ່າໄດ້ຄຳແນະນຳຈາກຄົນອື່ນມາແດ່ເນາະ ແຕ່ວ່າຍັງເອົາມາປັບໃຊ້ຕົວຈິງບໍ່ໄດ້ເນາະ. ຄືອາດຈະເຫັນວ່າອ່ານມາຈາກປຶ້ມຫົວນີ້ເນາະ ໂອ້ ເທັກນິກຕົວນີ້ຄັກໄດ໋ເນາະ ຮູບແບບແບບນີ້ໂອເຄເນາະ ແຕ່ຫຼັກໆເຮົາຕ້ອງມາປັບເນາະ ມາປັບໃຊ້ໃນຕົວຈິງໃຫ້ມັນໄດ້ເນາະ. ເອົາແຕ່ທິດສະດີ ອ່ານແຕ່ທິດສະດີບໍ່ໄດ້ເດ້ ຕ້ອງເອົາມາປະຕິບັດຕົວຈິງໃຫ້ມັນໄດ້ເນາະ. ແນ່ນອນເນາະ ຖ້າສົມມຸດວ່າເຮົາເອົາມາປະຕິບັດເນາະ ໃຫ້ມັນເປັນນິໄສເນາະ ຄືການມີວິໄນຂອງເຮົານີ້ ອັນນີ້ສຳຄັນເດີ. ບາງຄົນນີ້ເອົາໜ້ອຍ ເອົາໜ້ອຍນີ້ແນ່ນອນເນາະ ເຂົາຕັ້ງເປົ້າໝາຍເອົາມື້ລະ 10 ຫຼຽນ 10 ຫຼຽນ ເປັນຫຍັງເນາະ ຄືບໍ່ເອົາຫຼາຍເລີຍ? ທີ່ຈິງມັນເປັນການສ້າງນິໄສຕົວເອງເດີທຸກຄົນເດີ. ເປັນການສ້າງນິໄສຂອງຕົນເອງນີ້ໃຫ້ມີລະບຽບວິໄນ. ເຖິງແມ່ນວ່າມື້ນີ້ພອດເຮົານ້ອຍເນາະ ເຮົາເອົາມື້ລະ 10 ຖ້າພອດໃຫຍ່ເນາະ ເຮົາກໍຂະຫຍັບຂຶ້ນໄປ ເຮົາກໍມີລະບຽບວິໄນເນາະ. ຖ້າງານພະຍາຍາມຝຶກວິໄນຕອນງົບເຮົານ້ອຍນີ້ເນາະ. ໂອເຄເນາະ ມາ ດຽວໄປເລີ່ມໜ້າຕໍ່ໄປເລີຍເນາະ ຈະເວົ້າເຖິງບົດທີ 9 ທຸກຄົນເນາະ. ທີ່ຈິງແລ້ວລະດັບທີ 5 ນີ້ມີສອງບົດເນາະ. ລະດັບທີ 5 ມີສອງບົດ ທີ່ຈິງມັນມີຢູ່ 10 ບົດເນາະທຸກຄົນເນາະ. ລະດັບທີ 1 ນີ້ມີສອງບົດ ມີບົດທີ 1 ກັບບົດທີ 2 ແລ້ວກໍບົດທີ 3 ທີ 4 ເປັນລະດັບທີ 2 ເນາະ. ທີ 5 ທີ 6 ເປັນລະດັບທີ 3 ທີ 7 ທີ 8 ເປັນລະດັບທີ 4 ເນາະ ແລະ ບົດທີ 9 ທີ 10 ຈະເປັນລະດັບທີ 5 ເນາະ ເປັນລະດັບທີ່ປະຕິບັດຕົວຈິງເນາະ. ບົດທີ 9 ນີ້ຈະເວົ້າເຖິງການສ້າງລະບົບການເທຣດເນາະ Developing a Trading System ທຸກຄົນເນາະ. ການມີລະບົບການເທຣດປຽບເໝືອນກັບມີເຂັມທິດເນາະ. ຖ້າບໍ່ມີລະບົບ ທ່ານຈະເທຣດຕາມອາລົມ ເຫັນບໍ່? ນີ້ແຫຼະເປັນຫຍັງເຮົາຄືເທຣດຕາມອາລົມ ຍ້ອນວ່າເຮົາຍັງບໍ່ມີລະບົບການເທຣດທີ່ມັນຊັດເຈນເນາະ ວ່າຈະເທຣດໂມງໃດ ຈະເທຣດກາຟແບບໃດເນາະ ເທັກນິກໂຕນີ້ເຮົາຈະໃຊ້ແບບໃດເນາະ. ຖ້າເຮົາມີລະບົບທີ່ດີນະ ເຮົາຈະໄປຕາມແຜນ ເຮົາຈະບໍ່ອອກນອກແຜນ ແລະ ເຮົາຈະບໍ່ເທຣດຕາມອາລົມເລີຍເນາະ ຖ້າເຮົາມີລະບົບການເທຣດທີ່ດີເດີທຸກຄົນເດີ. ແລະ ຄວາມຮູ້ສຶກ ເຫັນບໍ່ເນາະ ເຮົາບໍ່ມີແຜນ ບໍ່ມີລະບົບການເທຣດນີ້ ເຮົາຈະເທຣດຕາມອາລົມ ແລ້ວກໍເທຣດຕາມຄວາມຮູ້ສຶກເນາະ ເຊິ່ງນຳໄປສູ່ການຂາດທຶນໃນໄລຍະຍາວເນາະ. ລະບົບທີ່ດີຕ້ອງຊັດເຈນເນາະ ຈົນຫຸ່ນຍົນກໍສາມາດເຮັດຕາມໄດ້ພຸ້ນໃດເນາະ. ອັນນີ້ກໍປຽບເປີຍເນາະ ປຽບເປີຍເຖິງລະບົບການເທຣດເນາະ. ມັນຈະມີການລວມເອົາເນາະ ລວມເອົາທັງເທັກນິກເນາະ Fundamental ເນາະ Risk Management ເຂົ້າກັນເນາະ ການບໍລິຫານຄວາມສ່ຽງເນາະ ການທົດສອບຍຸດທະສາດດ້ວຍຂໍ້ມູນໃນອະດີດເນາະ ຫຼືວ່າການ back testing ທຸກຄົນເນາະ ຫຼືວ່າເຮົາໃຊ້ເທັກນິກໂຕນີ້ເນາະ ເບິ່ງຄືນກຣາຟຍ້ອນຫຼັງວ່າມັນໄດ້ຜົນບໍ່ເນາະ. ການຝຶກເທຣດບັນຊີທົດລອງຈົນກວ່າຈະສ້າງກຳໄລໄດ້ຢ່າງຕໍ່ເນື່ອງເນາະ. ປະມານນີ້ເນາະ ຫົກຫົວເທົ່າກັນ ແຕ່ວ່າເຮົາຈະມາເຈາະເລິກເນາະ ເຈາະເລິກສາມຫົວຂໍ້ນີ້ເດີທຸກຄົນເດີເນາະ ເຈາະເລິກສາມຫົວຂໍ້ນີ້ເນາະ. ມາ ໄປໜ້າທີໜຶ່ງ ປຶບ ຈະມາລວມເອົາເທັກນິກເນາະ Fundamental Risk Management ເນາະ ຫຼືວ່າການບໍລິຫານເງິນຂອງເຮົາເນາະ. ຕົວທີໜຶ່ງເນາະ ຈະເວົ້າເຖິງຕົວບອກທິດທາງນະ ຕົວບອກທິດທາງເນາະ ໃຊ້ວິເຄາະຂ່າວເນາະ ຫຼືວ່າເສດຖະກິດ ເພື່ອເລືອກວ່າຄວນຈະ buy ຫຼື sell ໃຫ້ສອດຄ່ອງກັບແນວໂນ້ມໃຫຍ່ຂອງໂລກ. ຄືຖ້າຖາມວ່າໂຕບົ່ງບອກທິດທາງເນາະ ອັນນີ້ຂ້ອຍຈະຍົກຕົວຢ່າງໃສ່ກຣາຟທອງຄຳເດີທຸກຄົນເດີ ຍົກຕົວຢ່າງໃສ່ກຣາຟທອງຄຳກັບກຣາຟບິດຄອຍເນາະ. ອັນນີ້ນີ້ແນ່ນອນເນາະ ສອດຄ່ອງກັບແນວໂນ້ມໃຫຍ່ຂອງໂລກ ຄືສະຖານະການໂລກໃນປັດຈຸບັນເນາະ. ຖ້າໃຜທີ່ໄດ້ຕິດຕາມຂ່າວ ມັນຈະເວົ້າເຖິງສົງຄາມແມ່ນບໍ່? ສົງຄາມນີ້ເຮັດໃຫ້ຫຼາຍໆຄົນນີ້ເກີດຄວາມກັງວົນເນາະ ເກີດຄວາມກັງວົນເນາະ ເຂົາຈະບໍ່ສ່ຽງຫຼາຍ ຈຶ່ງເຮັດໃຫ້ມີການນຳເງິນນະມາຊື້ທອງຄຳເກັບໄວ້ ເຮັດໃຫ້ທອງຄຳນີ້ເປັນແນວໂນ້ມຂາຂຶ້ນເນາະ. ຄືເຮົາຈະເຫັນວ່າທອງຄຳນີ້ລາຄາຂຶ້ນສູງເນາະ ແນ່ນອນເນາະ ຖ້າມັນເປັນຂາຂຶ້ນນີ້ເຮັດຈັ່ງໃດ? ເຮົາກໍຕ້ອງຕາມຊື້ແມ່ນບໍ່ລະ? ເຮົາຕ້ອງຕາມຊື້ເນາະ ເຮົາຊິໄປສວນເທຣນບໍ່ໄດ້ເນາະ ໂລກເນາະ. ເວົ້າແລ້ວ ຂໍ້ມູນເນາະ ຂໍ້ມູນກ່ຽວກັບທອງຄຳຫັ້ນນະ ຫຼືວ່າຕະຫຼາດໂລກຂອງທອງຄຳນະ ມັນເປັນແນວໂນ້ມຂາຂຶ້ນເນາະ ເຮົາຕ້ອງພະຍາຍາມຕາມຊື້ເນາະ. ໂຕນີ້ຈະເວົ້າເຖິງໂຕບົ່ງບອກທິດທາງເດີທຸກຄົນເດີ ຄືບິດຄອຍນີ້ມັນເປັນຂາລົງເນາະໃນປັດຈຸບັນ ຈາກລາຄາຂຶ້ນໄປ 125,000 ປາຍໆເນາະ ບິດຄອຍລາຄາ ເຫັນບໍ່? ຕອນນີ້ຍັງເຫຼືອແຕ່ 65,000 ເຫັນບໍ່? ມັນລົງມາແບບທົບເຄິ່ງ 50% ເລີຍເນາະ. ຖ້າບິດຄອຍເປັນຂາລົງ ເຮົາກະຕາມຂາຍເນາະ. ອັນນີ້ຈະເວົ້າເຖິງກວ້າງໆເດີທຸກຄົນເດີເນາະ ໂຕບົ່ງບອກທິດທາງເນາະ. ຖ້າงั้ນແລ້ວໃຜທີ່ເບິ່ງຂ່າວເສດຖະກິດອີ່ຫຍັງເນາະ ເບິ່ງລວມໆ ກໍຖືວ່າເປັນການດີເນາະ. ເຮົາຈະຮູ້ເດ້ວ່າເທຣນຊ່ວງນີ້ມັນເປັນແບບໃດເນາະ. ເວົ້າເລື່ອງເທັກນິກບາດນີ້ເນາະ ເທັກນິຄໍນີ້ເວົ້າເລື່ອງຕົວຫາຈັງຫວະເນາະ ໃຊ້ກຣາຟ ຫຼືວ່າເບິ່ງເຄື່ອງມືຕ່າງໆ ເພື່ອຫາຈຸດເຂົ້າ ແລະ ອອກເນາະ ທີ່ໄດ້ປຽບທີ່ສຸດ ຫຼັງຈາກທີ່ຮູ້ທິດທາງຈາກຂ່າວ ເຫັນບໍ່? ຫຼັງຈາກທີ່ເຮົາເບິ່ງຂ່າວແລ້ວເນາະ ຊ່ວງນີ້ກຣາຟທອງຄຳເປັນຂາຂຶ້ນເດີເນາະ ຫຼືວ່າມັນເປັນໄຊເວເດີ ເຮົາກໍມາລໍຈັງຫວະເນາະ. ອັນນີ້ບໍ່ສະເພາະແຕ່ການເທຣດໃນ BX Trade ເດີທຸກຄົນເດີເນາະ ລວມທັງການເທຣດຫຼາຍໆກະດານເທຣດເລີຍເນາະ. ເພາະວ່າຕົວບົດຮຽນຕົວນີ້ຂ້ອຍບໍ່ໄດ້ເຈາະຈົງສະເພາະແຕ່ BX Trade ເນາະ ລວມໆເລີຍເນາະ ທຸກໆກະດານເທຣດ ບໍ່ວ່າຈະເປັນເທຣດ Forex ບໍ່ເນາະ ອັນນີ້ກໍລວມເຂົ້າກັນກໍໄດ້ທຸກຄົນເນາະ. ໂຕຕໍ່ມາເນາະ Risk Management ຕົວນີ້ເນາະ ຕົວປ້ອງກັນພອດເນາະ. ຕົວປ້ອງກັນພອດນີ້ ການໃຊ້ການຄຳນວນຂະໜາດລັອດເນາະ ຫຼືວ່າຈຸດ SL SL ນີ້ຫຍໍ້ມາຈາກ Stop Loss ເນາະ ເພື່ອກຳຈັດຄວາມເສຍຫາຍຖ້າຫາກຕະຫຼາດເນາະ ວິ່ງສວນທາງກັບຂ່າວ ຫຼືວ່າເຕັກນິກທີ່ວາງໄວ້ເນາະ. ອັນນີ້ຈະເວົ້າເຖິງການຕັ້ງ Stop Loss ເນາະ ບໍ່ວ່າຈະເທຣດໃນຮູບແບບໃດ ເຮົາຕ້ອງມີ Stop Loss ເດີທຸກຄົນເດີ. ຫຼາຍຄົນນີ້ເຂົ້າໄປເທຣດເສຍແລ້ວບໍ່ມີ Stop Loss ເນາະ. ໃນຮອບໜຶ່ງນະ ເຮົາພາດຈັ່ງໃໝເຮົາຈຶ່ງຊິຢຸດເນາະ. ມື້ໜຶ່ງເຮົາເສຍທໍ່ໃດ ເຮົາຍອມຮັບຄວາມສ່ຽງໄດ້ທໍ່ໃດໃນມື້ໜຶ່ງ ເຮົາຈັ່ງຊິຢຸດເນາະ. ເປັນຫຍັງທຸກຄົນ ເປັນຫຍັງເຮົາຕ້ອງມີເນາະ? ຄືຂ້ອຍໄດ້ເລົ່າປະສົບການສູ່ຟັງເນາະ. ຂ້ອຍມີມື້ໜຶ່ງທີ່ສາມາດເທຣດໄດ້ກຳໄລຫຼາຍເນາະ ແລະ ມື້ຕໍ່ມາເສຍເບິດເລີຍເນາະ. ກຳໄລທີ່ປັ້ນມາແບບຫາຍໝົດ ຍ້ອນວ່າມື້ຕໍ່ມາເຮົາເທຣດເສຍລະບໍ່ຢຸດເນາະ. ທັງທີ່ກາບມື້ນັ້ນເຮົາບໍ່ສາມາດເຂົ້າຕະຫຼາດໄດ້ເລີຍເນາະ. ຄືມື້ກ່ອນໜ້າຫັ້ນນີ້ເທຣດນີ້ ໂອ້ ກຳໄລຫຼາຍເນາະ ປັ້ນນີ້ໄດ້ຫຼາຍຂະໜາດ ເກີດຄວາມປະໝາດເນາະ. ແຕ່ມື້ຕໍ່ມາເນາະ ມັນເປັນມື້ວັນເສົາ ເປັນຕະຫຼາດທີ່ບໍ່ງາມເນາະ. ຕື່ນມາແກະຂີ້ຕາແລ້ວກະເທຣດເລີຍ ເຂົ້າໄປກາບແລ້ວກະເທຣດເລີຍເນາະ ຕອນເຊົ້າເນາະ. ບໍ່ເບິ່ງຂ່າວ ບໍ່ເບິ່ງອີ່ຫຍັງນະ ເພາະວ່າມື້ກ່ອນໜ້າຫັ້ນນີ້ ໂອ້ຍ ກຳໄລຫຼາຍເນາະ ໃຈມັນຂຶ້ນເດ້ເນາະ ເກີດຄວາມປະໝາດ. ຕື່ນມາລະເທຣດເລີຍເນາະ ແລະ ມື້ນັ້ນນີ້ເສຍແລ້ວກະເຕີມເຂົ້າໄປອີກ ເສຍແລ້ວກະເຕີມເຂົ້າໄປອີກເນາະ. ເຮົາເສຍດາຍເດ້ ຄື ຄືວ່າມື້ກ່ອນໜ້າຫັ້ນເຮົາເທຣດຈັ່ງໃດກໍໄດ້ເດ້ ແລ້ວເຕີມເຂົ້າໄປ ເຕີມເຂົ້າໄປ ສຸດທ້າຍຕິດລົບເບິດເລີຍເນາະ ກຳໄລທີ່ປັ້ນມາເນາະ ເພາະວ່າເຮົາບໍ່ມີສະຕັອບລອສໃນມື້ນັ້ນເນາະ ເຮົາບໍ່ມີເປົ້າໝາຍທີ່ຈະຢຸດເລີຍເນາະ ທັງທີ່ກຣາຟມື້ນັ້ນມັນບໍ່ງາມ ມັນບໍ່ເຂົ້າຕາມເທັກນິກ ເຮົາເທຣດຈັ່ງໃດມັນກໍບໍ່ວິນນະ ແຕ່ວ່າເຮົາຍັງຝືນເທຣດເນາະ ເຮັດໃຫ້ຕິດລົບໄປຫຼາຍໃນມື້ດຽວເນາະ ນີ້ແຫຼະເນາະ ເຮົາເກີດອາລົມຊົ່ວວູບວ່າຊັ້ນຊະເນາະ ເກີດອາລົມຊົ່ວວູບ ອາລົມໃຈຮ້ອນໃນຮອບນັ້ນເລີຍເນາະ ເຮົາເທຣດເລີຍນະ ບໍ່ອອກຕາມແຜນເລີຍເນາະ ບໍ່ອອກຕາມແຜນເລີຍ ສະບາຍດີ ຕາມອາລົມເລີຍ ສະບາຍດີ ສະບາຍດີ ຖ້າงั้ນຕ້ອງມີເດີທຸກຄົນເດີເນາະ ຕ້ອງມີເດີ ເປົ້າໝາຍໃນມື້ໜຶ່ງ ເຮົາເສຍເທົ່າໃດເຮົາຈັ່ງຊິຢຸດເນາະ ຖ້າມື້ໃດທີ່ມັນບໍ່ແມ່ນມື້ຂອງເຮົາເນາະ ເຮົາເທຣດຈັ່ງໃດກໍເສຍ. ໂອເຄ ທຸກຄົນເນາະ ບາດນີ້ການເຮັດວຽກຮ່ວມກັນເນາະ ມືອາຊີບຈະໃຊ້ຟັນດາເມັນທັລເນາະ ເປັນເຂັມທິດເນາະ ເທັກນິຄໍນີ້ເປັນອາວຸດເນາະ ແລະ ຣິສແມເນຈເມັນເນາະ ເປັນເກາະປ້ອງກັນ ເພື່ອສ້າງກຳໄລທີ່ຍືນຍົງ ທຸກຄົນເນາະ ທີ່ຢັ້ງຢືນເນາະ. ສະຫຼຸບຂັ້ນຕອນສູ່ມືອາຊີບ ໜຶ່ງເນາະ ຂຽນກົດເນາະ ເງື່ອນໄຂການເທຣດໃສ່ເຈ້ຍ ຄືເທັກນິກຂອງເຮົານີ້ເດີທຸກຄົນເດີ ເຮົາຕ້ອງຂຽນອອກມາໃຫ້ມັນຊັດເຈນ ວ່າເຮົາຈະໃຊ້ເທັກນິກໃດ ເທັກນິກນີ້ມັນຈະເທຣດຢູ່ໃນກຣາຟແບບໃດເນາະ ວິທີການເດີນເງິນແບບໃດ ເຮົາຕ້ອງຂຽນໃສ່ເຈ້ຍເດີທຸກຄົນເດີ ຢ້ຳເດີ ຕ້ອງຂຽນໃສ່ເຈ້ຍຄັກແນ່ເນາະ ເຮົາຊິຄິດເອົາຢູ່ໃນຫົວຢ່າງດຽວບໍ່ໄດ້ເນາະ ໃຫ້ຄິດຊະວ່າເຮົາລົງທຶນນີ້ນະ ເຮົາລົງເງິນໄປເນາະ ເຮົາຕ້ອງຈິງຈັງກັບມັນແທ້ໆ ບາງຄົນນີ້ ໂອ້ຍ ເດົາເອົາເນາະ ບໍ່ມີເລີຍເນາະ ທີ່ຈິງເອົາເຈ້ຍມາຕິດໄວ້ຢູ່ໃນຝາເລີຍ ເອົາເຈ້ຍມາຕິດໄວ້ເລີຍນະເນາະ ເບິ່ງ ຫຼຽວໄປທາງໃດກໍເຫັນແຕ່ກຣາຟ ຫຼຽວໄປທາງໃດກໍເຫັນແຕ່ເທັກນິກເນາະ ເຮົາເອົາເຈ້ຍມາຕິດໄວ້ ຕິດໄວ້ ຕິດໄວ້ເລີຍເນາະ ໂຕນີ້ບໍ່ເຮັດ ອໍອິນບໍ່ເຮັດເນາະ ເຮົາເອົາມາຕິດໄວ້ນີ້ເປັນການດີເນາະ ເຮົາຫຼຽວໄປເຮົາກໍເຫັນລະ ເພື່ອເປັນການເຕືອນຕົວເອງເດ້ ແມ່ນບໍ່? ຖ້າງານນີ້ຂຽນໃສ່ເຈ້ຍຄັກແນ່ເນາະ ແບບນີ້ຄວນເຮັດ ແບບນີ້ບໍ່ຄວນເຮັດເນາະ ໂຕນີ້ສຳຄັນເນາະທຸກຄົນເນາະ ແລ້ວກະແບັກເທສເນາະທຸກຄົນເນາະ ທົດສອບກັບອະດີດ 100 ໄມ້ ເບິ່ງສະຖິຕິ ເຫັນບໍ່? ຄືຂ້ອຍໄດ້ແນະນຳໄປເນາະ ເວລາທີ່ທຸກຄົນເທຣດເງິນເດໂມນີ້ 100 ໄມ້ນີ້ ທຸກຄົນລອງນັບເບິ່ງວ່າເທຣດຊະນະນີ້ຈັກໄມ້ ແລ້ວກະເທຣດເສຍຈັກໄມ້ເນາະ ຄືເທັກນິກຂອງແຕ່ລະຄົນເດີ ບໍ່ວ່າຈະໃຊ້ເທັກນິກໃດກໍຢ່າເນາະ ອາດຈະເທຣດຕາມສີບໍ່ ເທຣດສວນສີແທ່ງທຽນບໍ່ ເທຣດຕາມເນັດວອລຸ່ມ ເທຣດຕາມ RSI ເນາະ MACD ຫຼືວ່າໂຕໃດກໍຢ່າເດີທຸກຄົນເດີ ໃຫ້ທຸກຄົນໄປທົດສອບເບິ່ງກ່ອນເນາະ 100 ໄມ້ ຈົດເນາະ ໄມ້ທີໜຶ່ງເສຍ ໄມ້ທີສອງວິນ ໄມ້ທີສາມເສຍ ນັບເບິ່ງເດີທຸກຄົນເດີ ຖ້າສົມມຸດວ່າ 100 ໄມ້ນະ ເຮົາພາດໄປນີ້ 60 ໄມ້ນີ້ ໂອ້ ສະແດງວ່າອັດຕາຊະນະຂອງເຮົານີ້ຍັງບໍ່ມີເລີຍເນາະ ຖ້າงั้ນເຮົາຕ້ອງໃຫ້ມັນວິນຮອດ 60 ໄມ້ເນາະ ແລະເສຍນີ້ປະມານ 40 ໄມ້ນີ້ ໂອເຄ ເຮົາຍັງມີກຳໄລ ແຕ່ຖ້າວ່າ 50 ເນາະ ເສຍ 50 ໄດ້ 50 ນີ້ ສະແດງວ່າເຮົາຍັງຂາດທຶນນະທຸກຄົນເດີເນາະ ເພາະວ່າຫຍັງ ເຮົາໄດ້ກຳໄລນີ້ພຽງແຕ່ 95 ເປີເຊັນ ບາດເຮົາເສຍລະເຮົາເສຍໄປ 100 ເປີເຊັນ ເຫັນບໍ່? ຖ້າວ່າເຮົາຍັງ 50 50 ລະບໍ່ມີກຳໄລເນາະ ຖ້າงั้ນໃຫ້ໄປຝຶກເດີ ໂຕນີ້ເດີ ໃຫ້ໄປຝຶກແທ້ໆເນາະ ໄປຝຶກແທ້ໆເລີຍ 100 ໄມ້ເນາະ ຫຼັງຈາກທີ່ເຮົາອອກລຽນກັນເລີຍເນາະ 100 ໄມ້ນີ້ອອກທຸກໆນາທີເນາະ ຫຼັງຈາກນັ້ນໃຫ້ລໍຖ້າໄມ້ທີ່ໝັ້ນໃຈເດີທຸກຄົນເດີ ໄມ້ທີ່ໝັ້ນໃຈນີ້ທຸກຄົນອອກໄປເນາະ 100 ໄມ້ ມາເບິ່ງວ່າເສຍຈັກໄມ້ ແລ້ວກໍວິນຈັກໄມ້ເນາະ ເອົາສະເພາະໄມ້ທີ່ໝັ້ນໃຈເທົ່ານັ້ນເດີ ໄມ້ບໍ່ໝັ້ນໃຈນີ້ບໍ່ຕ້ອງອອກເນາະ ນັບເອົາເລີຍ 100 ໄມ້ເນາະ 100 ໄມ້ເນາະ ຕົວທີສາມເນາະ forward trade ເນາະ ເທຣດເດໂມ 1 ຫາ 3 ເດືອນ ຝຶກວິໄນເນາະ ເຫັນບໍ່? ຄືບົດຮຽນເຂົາແນະນຳມານະ ໃຫ້ຝຶກເດໂມນີ້ 1 ຫາ 3 ເດືອນພຸ້ນໃດ໋ ຄືຫຼາຍຄົນນີ້ເຂົ້າມາບໍ່ຮອດອາທິດຊ້ຳ ອີ່ຫຼີ ເຂົ້າມາແລ້ວກໍສະໝັກເປີດບັນຊີເພີ່ມເຂົ້າກຸ່ມ ຂໍເຕີມແດ່ວ່າຊັ້ນ ໄວຂະໜາດເນາະ ທັງທີ່ຍັງບໍ່ມີຄວາມຮູ້ ຍັງບໍ່ມີປະສົບການ ບໍ່ຮູ້ຈັກແນວໂນ້ມ ບໍ່ຮູ້ຈັກເທຣດອີ່ຫຍັງເລີຍເນາະ ອັນນີ້ແຫຼະເຮັດໃຫ້ທຸກຄົນນີ້ເສຍ ແລ້ວກໍເລີກລາວົງການໄປໄວເນາະ ຢ່າຟ້າວຢາກລອງເນາະ ແຕ່ຄົນເຮົານະ ມັນຈະເສຍກ່ອນໃດ໋ ມັນຈຶ່ງເລີ່ມສຶກສາໃດ໋ ຕອນທີ່ບໍ່ເສຍນີ້ມັນຈະບໍ່ສຶກສາເນາະ ອັນນີ້ບໍ່ຮູ້ວ່າຖືກໃຜເນາະ ຖືກຂ້ອຍເອງນີ້ແນ່ນອນ ຂ້ອຍເຂົ້າມາແລກໆ ຂ້ອຍສຶກສາເດໂມປະມານເດືອນໜຶ່ງເນາະ ແຕ່ວ່າເຕີມເຂົ້າໄປເທຣດເນາະ ຊ່ວງແລກໆ ໂອ້ ບໍ່ໄດ້ເນາະ ໃນເມື່ອເຮົາເສຍແລ້ວ ເຮົາຈະເລີ່ມສຶກສາ ລົງເລິກໃຫ້ຫຼາຍກວ່າເກົ່າເນາະ, ມັນຕ້ອງເສຍກ່ອນເນາະ. ຖ້າງານນີ້ຝຶກເດໂມໃຫ້ຫຼາຍເນາະ ເພື່ອເປັນການຝຶກວິໄນໃຫ້ກັບຕົນເອງເນາະ. ໂຕທີສີ່ເນາະ ລ້ຽວແອັກເຄົາເນາະ, ເລີ່ມເງິນແທ້ຈາກພອດນ້ອຍໆເນາະ, ຝຶກຄຸມອາລົມ ເຫັນບໍ່? ຄືຊ່ວງແລກໆເນາະ ເຮົາເລີ່ມເງິນນ້ອຍນີ້ ໂອເຄ ເປັນສິ່ງທີ່ດີທຸກຄົນເນາະ, ເປັນສິ່ງທີ່ດີ. ເລີ່ມຈາກ 20 ຫຼຽນ 30 ຫຼຽນ 40 ຫຼຽນ ຕາມຈຳນວນເງິນທີ່ເຮົາມີ ກໍເອົາມານ້ອຍໆກ່ອນທຸກຄົນເນາະ ເພື່ອຝຶກອາລົມຂອງເຮົາເດ້. ຊ່ວງແລກໆເນາະ 1 ຫຼຽນ 2 ຫຼຽນກໍໂຄດຕື່ນເຕັ້ນເລີຍໄດ໋. ຊ່ວງແລກໆນີ້ ໂອ້ຍ 1 ຫຼຽນ 2 ຫຼຽນກໍຕື່ນເຕັ້ນຂະໜາດເນາະ. ຂ້ອຍເຂົ້າມາວົງການແລກໆ ໄປໄມ້ລະ 1 ຫຼຽນກໍ ໂອ້ ຕື່ນເຕັ້ນເນາະ. ຖ້າງານແລ້ວເຮົາຕ້ອງຝຶກເນາະ, ຖ້າເຮົາຝຶກເລື້ອຍໆນະ ຄືຂ້ອຍນີ້ເນາະ ຊ່ວງແລກນີ້ 1 ຫຼຽນນີ້ຕື່ນເຕັ້ນ, ຫຍັບມາເນາະ 5 ຫຼຽນນີ້ ໂອເຄ ເລີ່ມບໍ່ຕື່ນເຕັ້ນແລ້ວເນາະ, ເຮົາມີເງິນຫຼາຍແລ້ວ. 10 ຫຼຽນນີ້ເລີ່ມບໍ່ຕື່ນເຕັ້ນແລ້ວເນາະ ເຫັນບໍ່? ໄປ 1 ຫຼຽນນີ້ ໂອ້ ໂຄດຊິວເລີຍເນາະ, ໂຄດຊິວເລີຍ ເພາະວ່າເຮົາໄດ້ກຳໄລມາຫຼາຍແລ້ວເດ້ເນາະ. ເຮົາກໍເລີ່ມຈາກເງິນນ້ອຍໆຫັ້ນແຫຼະທຸກຄົນເນາະ. ໂອເຄ ສຳລັບໜ້ານີ້ກໍມີປະມານນີ້ເນາະ, ສ່ວນຫຼາຍມັນກໍຍັງເປັນທິດສະດີເນາະທຸກຄົນເນາະ, ແຕ່ວ່າພະຍາຍາມຈື່ໄດ້ເນາະ, ຕົວໃດທີ່ເປັນປະເດັນທີ່ສຳຄັນເນາະ, ຕົວໃດທີ່ທຸກຄົນໄດ້ຍິນແລ້ວຖືກໃຈ ທຸກຄົນກໍຈົດໄວ້ເນາະ ເພື່ອເປັນການລືມ ຫຼືວ່າມີຕົວໃດບໍ່ເຂົ້າໃຈກໍໂນ້ດໄວ້ເນາະ. ໂອເຄ ໄປໜ້າຕໍ່ໄປ. ຕົວນີ້ຈະມາເວົ້າເຖິງການທົດສອບເທັກນິກດ້ວຍຂໍ້ມູນໃນອະດີດ. ຄືແນ່ນອນທຸກຄົນເນາະ, ການທີ່ເຮົາຈະທົດສອບເທັກນິກຂອງເຮົານີ້ ສ່ວນຫຼາຍແມ່ນຂ້ອຍຈະເບິ່ງຍ້ອນຫຼັງເດີທຸກຄົນເດີເນາະ, ເບິ່ງຍ້ອນຫຼັງເນາະ. ການພິສູດສະຖິຕິເນາະ, ຕົວທີໜຶ່ງຈະເປັນການພິສູດສະຖິຕິກ່ອນເນາະ, ແມ່ນການນຳເອົາລະບົບການເທຣດໄປທົດລອງກັບກຣາຟໃນອະດີດເນາະ ເພື່ອໃຫ້ຮູ້ຄ່າວິນເຣດເນາະ ຫຼືວ່າອັດຕາຊະນະເດີທຸກຄົນເດີ ວິນເຣດ ແລະ ໂປຣຟິດເນາະ ໂປຣຟິດແຟັກເຕີເນາະ ຫຼືວ່າກຳໄລລວມຂອງເຮົານີ້ເທົ່າໃດເນາະ ທີ່ແທ້ຈິງເນາະ ທີ່ແທ້ຈິງຂອງລະບົບ. ຄືທຳອິດເດີທຸກຄົນເດີ ທຸກຄົນຈະ ອັນນີ້ຂ້ອຍຈະຍົກຕົວຢ່າງເປັນເທັກນິກຕົວຈິງທີ່ຂ້ອຍນຳໃຊ້ໃນປັດຈຸບັນເນາະ ຄືເນັດວອລຸມເດີທຸກຄົນເດີ. ເນັດວອລຸມນີ້ ຂ້ອຍນີ້ແຫຼະເປັນຄົນຄິດຄົ້ນ ແລ້ວກໍເອົາມານຳໃຊ້ຄົນແລກເນາະ. ຕັ້ງແຕ່ປີກາຍນີ້ປະມານເດືອນ 11 12 ເນາະ, ຂ້ອຍຝຶກນຳໃຊ້ແລ້ວກໍມາເບິ່ງຄືນ ມາເບິ່ງຄືນວ່າ ໂອ້ ກຣາຟມັນເປັນແທ່ງທຽນສະຫຼັບນີ້ ເນັດວອລຸມມັນຄ່ອນຂ້າງທີ່ຈະນຳໃຊ້ໄດ້ຜົນຄັກເນາະ. ມັນສະຫຼັບຂຶ້ນລົງຂຶ້ນລົງນີ້ ໂອ້ ເນັດວອລຸມນຳໃຊ້ແບບນີ້ເນາະ, ຂ້ອຍກໍເລີຍທົດລອງໃຊ້ເນາະ ແລ້ວມັນປັ້ນເງິນໄດ້ອີ່ຫຼີເນາະ. ພໍເຂົ້າໄປເທຣດຊ່ວງທີ່ມັນເປັນແທ່ງທຽນສະຫຼັບ ມັນປັ້ນເງິນໄດ້ອີ່ຫຼີເນາະ. ໄປເບິ່ງຍ້ອນຫຼັງເນາະ ຊູມເບິ່ງກຣາຟຍ້ອນຫຼັງ ໂອ້ ມັນໄດ້ຜົນໄດ໋ເນາະ, ມັນບໍ່ພາດຫຼາຍເນາະ, ອັດຕາການຊະນະກໍສູງອີກເນາະ. ນີ້ແຫຼະທຸກຄົນເນາະ, ທຸກໆເທັກນິກເດີ ທຸກຄົນພະຍາຍາມພິສູດດ້ວຍກຣາຟຍ້ອນຫຼັງເນາະ. ເຮົາເບິ່ງວ່າ ໂອເຄ ຍ້ອນຫຼັງນີ້ ເທັກນິກນີ້ມັນໄດ້ຜົນເນາະ, ເຮົາກໍນຳໃຊ້ເນາະທຸກຄົນເນາະ. ຕົວນີ້ກໍຂຶ້ນຢູ່ກັບທຸກຄົນເລີຍ, ລອງໄປນຳໃຊ້ເບິ່ງກ່ອນເນາະ, ທົດສອບເທັກນິກຂອງເຮົາເນາະ. ໄດ້ເທັກນິກໃໝ່ມານີ້ ເຮົາຕ້ອງທົດສອບເນາະ. ເພື່ອຫຍັງເນາະ? ເພື່ອສ້າງຄວາມໝັ້ນໃຈເນາະ, ຊ່ວຍໃຫ້ເຮົາເຊື່ອໝັ້ນໃນລະບົບຂອງຕົນເອງເນາະ. ເມື່ອເຫັນວ່າສະຖິຕິວ່າລະບົບການໃຊ້ໄດ້ຜົນໃນອະດີດເນາະ, ເຮົາຈະບໍ່ລັງເລ ຫຼືວ່າຫວັ່ນໄຫວໃນຕອນທີ່ເທຣດເງິນຈິງເນາະ, ທີ່ເທຣດເງິນແທ້ເນາະ. ອັນນີ້ກໍແນ່ນອນທຸກຄົນເນາະ, ຖ້າເຮົາບໍ່ມີການທົດສອບ ບໍ່ມີການທົດລອງເບິ່ງເລີຍນີ້ ເຮົາຊິໝັ້ນໃຈໄດ້ຈັ່ງໃດ ແມ່ນບໍ່? ຖ້າงั้ນເຮົາກໍຕ້ອງພິສູດເບິ່ງກ່ອນ, ທົດລອງເບິ່ງກ່ອນເນາະ. ພິສູດເບິ່ງວ່າມັນໄດ້ຜົນແລ້ວ ເຮົາກໍເລີ່ມມີຄວາມໝັ້ນໃຈແລ້ວເນາະ. ໂຕຕໍ່ມາເນາະ, ບາດນີ້ເຫັນຈຸດອ່ອນ ແລະ ຄວາມສ່ຽງເນາະ. ແນ່ນອນເນາະ, ທຸກໆເທັກນິກນີ້ບໍ່ມີດອກວ່າມັນຈະດີເລີດທຸກຄົນເນາະ, ບໍ່ມີຈຸດອ່ອນເລີຍ. ມັນຈະມີເນາະ, ທຸກໆເທັກນິກມັນຈະມີຈຸດອ່ອນເນາະ. ເຮົາຈະເຫັນໃນເມື່ອເຮົານຳໃຊ້ໄປເນາະ, ນຳໃຊ້ໄປ ຄືເນັດວອລຸມນີ້ຂ້ອຍນຳໃຊ້ໄປ ໂອ້ ຊ່ວງນີ້ມັນເປັນເທຣນ ມັນຄ່ອນຂ້າງທີ່ຈະອອກຕາມສີແທ່ງທຽນເນາະ, ມັນບໍ່ໄດ້ຜົນເນາະ. ໂອເຄ ອັນນີ້ຄືຈຸດອ່ອນຂອງມັນ ເຫັນບໍ່ເນາະ? ເຮັດໃຫ້ເຮົາຮູ້ວ່າລະບົບເນາະ ມັກແພ້ໃນສະພາບຕະຫຼາດແບບໃດເນາະ, ເຫັນຄ່າແມັກເນາະ ແມັກດາວດາວ ໄລຍະທີ່ພອດຫຼຸດລົງໜັກສຸດເນາະ ເພື່ອວາງແຜນຮັບມືກັບຄວາມສ່ຽງ ເຫັນບໍ່ທຸກຄົນເນາະ? ແນ່ນອນ ການທົດສອບນີ້ຈະເຮັດໃຫ້ເຮົາຮູ້ເນາະ ເທັກນິກນີ້ຈຸດອ່ອນມັນຢູ່ໃສເນາະ. ຕົວຕໍ່ມາເນາະ ການຝຶກໂດຍບໍ່ໃຊ້ເງິນເນາະ ເປັນການຊ້ອມຮົບທີ່ດີທີ່ສຸດເນາະ, ມັນຊ່ວຍໃຫ້ເຮົາຊຳນານໃນການເບິ່ງເນາະ ສັນຊາດຕະຍານຂອງກຣາຟ ແລະ ຈົດຈຳຮູບແບບການເຄື່ອນທີ່ຂອງລາຄາກ່ອນທີ່ຈະລົງສະໜາມຈິງ. ທ ທີ່ຈິງແລ້ວການເບິ່ງກຣາຟກໍມີສ່ວນຊ່ວຍຄືກັນເດີທຸກຄົນເດີເນາະ. ເຮົາມາເບິ່ງແລ້ວກໍສັງເກດເບິ່ງດີໆເນາະ ເຮົາຈະລືມຫູລືມຕາໄດ໋ທຸກຄົນເນາະ. ໂອເຄ ກຣາຟມັນເປັນແບບນີ້ ມັນເຄີຍອອກມາແບບນີ້ເນາະ ເຮົາຈະສັງເກດເບິ່ງດີໆ. ຂ້ອຍເຊື່ອໂລດເນາະວ່າຫຼາຍໆຄົນນີ້ບໍ່ເຄີຍເຮັດແບບນີ້ເນາະ ຄືການນັ່ງເບິ່ງກຣາຟເນາະ ມາປຽບທຽບໃສ່ເທັກນິກ ທັງທີ່ເຮົາບໍ່ອອກອໍເດີເລີຍເນາະ. ເຮົາຈະສັງເກດເບິ່ງຈຸດນີ້ ຈຸດນີ້ ຈຸດນີ້ເນາະ ສັງເກດເບິ່ງ ບໍ່ຕ້ອງເທຣດ ບໍ່ຕ້ອງໃຊ້ເງິນນະ ສັງເກດເບິ່ງກຣາຟຊື່ໆເນາະ. ລອງເບິ່ງທຸກຄົນເນາະ ການຝຶກຮູບແບບແບບໃໝ່ວ່າຊັ້ນຊະ ແທ່ງທຽນ ເບິ່ງແທ່ງທຽນ ເບິ່ງອິນດິເຄເຕີເນາະ ເບິ່ງຊື່ໆເນາະວ່າມັນໄດ້ຜົນບໍ່ເນາະ. ສຳລັບຕົວນີ້ເດີທຸກຄົນເດີ. ໂອເຄ ມາ ໄປໜ້າຕໍ່ໄປ. ທີ່ຈິງແລ້ວບົດນີ້ຖາມວ່າມັນຫຼາຍບໍ່? ມັນຫຼາຍ ແຕ່ວ່າຂ້ອຍຫຍໍ້ເຂົ້າມາເນາະ ຫຍໍ້ເຂົ້າມາ ເພື່ອບໍ່ໃຫ້ທີມງານເຮົາຫຼາຍເກີນໄປກໍບໍ່ຈື່ເນາະ. ບັດນີ້ເນາະ ການຝຶກເທຣດເງິນທົດລອງເດີທຸກຄົນເດີເນາະ ການຝຶກເທຣດເງິນທົດລອງ ຫຼືວ່າ Demo Trading ເນາະ ເປັນຫົວຂໍ້ທີ່ສຳຄັນເດີທຸກຄົນເດີເນາະ ຫົວຂໍ້ທີ່ສຳຄັນ. ການເທຣດບັນຊີເດໂມແມ່ນຂັ້ນຕອນການນຳເອົາລະບົບເນາະ ທີ່ຜ່ານການແບັກເທສມາລົງສະໜາມຈິງໂດຍໃຊ້ເງິນສົມມຸດເນາະ. ມັນແມ່ນຂັ້ນຕອນການປ່ຽນຈາກຄວາມຮູ້ໃຫ້ກາຍເປັນທັກສະ ແມ່ນບໍ່? ຄືທຸກຄົນໄດ້ຮຽນໄດ້ສຶກສານີ້ ມັນຈະເລີ່ມເປັນຄວາມຮູ້ ແຕ່ວ່າທຸກຄົນຝຶກເງິນເດໂມ ມັນຈະກາຍເປັນທັກສະເດີທຸກຄົນເດີເນາະ ຈະກາຍເປັນທັກສະຕິດໂຕເນາະ. ຄວາມໝາຍຂອງການຈຳລອງທີ່ສົມບູນແບບເນາະ ມັນຄືການຝຶກຊ້ອມທີ່ບໍ່ມີຄວາມສ່ຽງທາງການເງິນ ແຕ່ມີຄວາມສ່ຽງທາງດ້ານຄວາມຮູ້ສຶກ ເຫັນບໍ່? ເປັນຫຍັງຄືວ່າມີຄວາມສ່ຽງທາງດ້ານຄວາມຮູ້ສຶກ? ແນ່ນອນທຸກຄົນເນາະ ເວລາເຮົາຝຶກເທຣດເງິນເດໂມນີ້ ເຮົາຈະຊິວໆ ເຮົາຈະບໍ່ກັງວົນເນາະ ມັນບໍ່ແມ່ນເງິນເຮົາເດ້ເນາະ ມັນເສຍໄປມັນກະບໍ່ມີຜົນອີ່ຫຍັງເນາະ. ຄືຫຼາຍຄົນກະບໍ່ໃສ່ຄວາມຮູ້ສຶກເຂົ້າໄປນຳເນາະ ທີ່ຈິງເງິນເດໂມເຮົາກະໃສ່ຄວາມຮູ້ສຶກ ມັນຄືເງິນຈິງເນາະ. ໂຕນີ້ກະສຳຄັນເນາະ ເງິນຂອງເຮົານີ້ມັນບໍ່ເສຍແນ່ນອນເນາະ ແຕ່ວ່າເລື່ອງຄວາມຮູ້ສຶກນີ້ແນ່ນອນທຸກຄົນເນາະ ໂຕນີ້ແຫຼະເລື່ອງຄວາມສ່ຽງ. ການໃຊ້ເຄື່ອງມືເນາະ ເພື່ອໃຫ້ຊຳນານໃນການໃຊ້ແພລດຟອມເນາະ ໂຕນີ້ເປັນ MT4 ເນາະ MT5 ຫຼືວ່າ TradingView ເນາະ ເຊັ່ນວ່າການວາງແຜນ SL TP SL ນີ້ຫຍໍ້ມາຈາກ Stop Loss ເນາະ TP ນີ້ຫຍໍ້ມາຈາກ Take Profit ເນາະ ຫຼືວ່າເປົ້າໝາຍຢຸດ ເປົ້າໝາຍໄດ້ກຳໄລເນາະ ໂຕນີ້ເນາະ ກຳໄລຕາມເປົ້າ. ການປິດອໍເດີບາງສ່ວນ ແລະ ການຕັ້ງ Pending Order ເນາະ ຫຼືວ່າ Pending Order ນີ້ການເຂົ້າອໍເດີອັດຕະໂນມັດເນາະທຸກຄົນເນາະ. ການປັບໂຕເຂົ້າກັບຕະຫຼາດເນາະ ຕະຫຼາດມີຄວາມຜັນຜວນທີ່ແຕກຕ່າງກັນໃນແຕ່ລະຊ່ວງເວລາເນາະ ເຊັ່ນວ່າຊ່ວງຂ່າວອອກ ຫຼື ຊ່ວງຕະຫຼາດເປີດ. ບັນຊີເດໂມຈະຊ່ວຍໃຫ້ເຮົາເຫັນພຶດຕິກຳເນາະ ພຶດຕິກຳເຫຼົ່ານີ້ ໂດຍບໍ່ຕ້ອງເສຍເງິນຮຽນຮູ້. ສຳລັບບັນຊີເດໂມເນາະ. ຕົວຕໍ່ມາ ການສ້າງກຳໄລຢ່າງຕໍ່ເນື່ອງ. ຄຳວ່າຕໍ່ເນື່ອງໃນທີ່ນີ້ບໍ່ໄດ້ໝາຍຄວາມວ່າຕ້ອງຊະນະທຸກໄມ້, ແຕ່ໝາຍເຖິງຜົນລັບລວມເນາະ ເປັນບວກໃນໄລຍະຍາວເນາະ. ການວັດຜົນ ມືອາຊີບມັກຈະວັດຜົນເປັນລາຍເດືອນເນາະ. ຕົວຢ່າງ 1 ເດືອນເນາະ ເທຣດ 20 ໄມ້ ຊະນະ 10 ໄມ້ ແພ້ 10 ໄມ້ເນາະ. ແຕ່ຍັງມີກຳໄລເນາະ ຍ້ອນການຄຸ້ມຄອງຄວາມສ່ຽງ ຫຼືວ່າການບໍລິຫານເງິນຂອງເຮົາຫັ້ນແຫຼະເນາະ. ບາງເທື່ອເຮົາພາດ 10 ເນາະ ຊະນະ 10 ແຕ່ວ່າເຮົາເດີນເງິນເປັນກໍມີກຳໄລເນາະ. ການຮັກສາມາດຕະຖານ ຖ້າທ່ານສ້າງກຳໄລໄດ້ 3 ເດືອນຕິດຕໍ່ກັນໃນເດໂມ ນັ້ນໝາຍຄວາມວ່າລະບົບຂອງທ່ານມີຄວາມໝັ້ນຄົງ ແລະ ບໍ່ໄດ້ຈາກຄວາມຟຸກ ຫຼື ດວງດີແຄ່ຊົ່ວຄາວ. ເຫັນບໍ່ທຸກຄົນເນາະ? ຖ້າວ່າທຸກຄົນຝຶກເທຣດເງິນເດໂມ 1 ຫາ 3 ເດືອນ ຈາກບັນຊີທົດລອງ ມັນສ້າງເງິນໄດ້ ມັນສາມາດສ້າງກຳໄລໄດ້ເນາະ ມັນບໍ່ແມ່ນຟຸກລະເນາະ ມັນບໍ່ແມ່ນຟຸກລະ ສະແດງວ່າລະບົບການເທຣດຂອງທຸກຄົນນັ້ນດີເນາະ. ໂອເຄທຸກຄົນເນາະ ເວົ້າຫຼາຍ ກິນນ້ຳແປັບໜຶ່ງ. ສຳລັບໂຕນີ້ທຸກຄົນເນາະ ຖ້າງານຝຶກເທຣດເງິນເດໂມ 1 ຫາ 3 ເດືອນນີ້ແນ່ນອນ ຖ້າວ່າລະບົບເທຣດທຸກຄົນດີ ມັນຈະມີກຳໄລເນາະ ເທຣດເງິນຈິງກໍມີກຳໄລແນ່ນອນເນາະ. ມາ ໄປໜ້າຕໍ່ໄປ. ບາດນີ້ເປັນຄຳຖາມທີ່ໜ້າຖາມເນາະ ເປັນຫຍັງຕ້ອງເທຣດເງິນເດໂມໃຫ້ໄດ້ກຳໄລຕໍ່ເນື່ອງກ່ອນ? ຝຶກການຕັດສິນໃຈໃນສະພາວະຈິງເດີທຸກຄົນເດີເນາະ. ໃນການແບັກເທສກຣາຟນີ້ ມັນຢຸດໃຫ້ເຮົາຄິດ, ແຕ່ໃນເດໂມ ກຣາຟ ແລ່ນຕະຫຼອດເວລາເນາະ. ທ່ານໄດ້ຝຶກການກົດອອກອໍເດີໃນສະພາວະເນາະ ທີ່ລາຄາມັນມີຄວາມຜັນຜວນແທ້. ທີ່ຈິງໂຕນີ້ເວົ້າງ່າຍໆເດີທຸກຄົນເດີເນາະ ເງິນເດໂມກັບເງິນຈິງມັນເທຣດຢູ່ໃນກຣາຟອັນດຽວກັນ ເວລາອັນດຽວກັນເລີຍເນາະ ມັນບໍ່ໄດ້ແຕກຕ່າງອີ່ຫຍັງເລີຍເນາະ. ເງິນຈິງກັບເງິນເດໂມເນາະ ອັນດຽວກັນເລີຍ ກຣາຟອັນດຽວກັນເນາະ ເວລາດຽວກັນເລີຍເນາະ ແທ່ງທຽນອີ່ຫຍັງຄືກັນໝົດເລີຍເນາະ. ບາດນີ້ສ້າງຄວາມຊິນເຄີຍກັບແພລດຟອມເນາະ ເພື່ອປ້ອງກັນການກົດຜິດກົດຖືກ. ຫຼາຍຄົນນີ້ຊ່ວງແລກໆນີ້ມັກປັບເງິນຜິດເນາະ ປັບເງິນຜິດ ຢາກໄປແບບ 1 ຫຼຽນບໍ່ ລືມປັບເງິນໄປ 10 ຫຼຽນເນາະ ເພາະວ່າມັນອາດຈະປັບໃຫ້ອັດຕະໂນມັດເດ້ແມ່ນບໍ່ 10 ຫຼຽນ. ຫຼາຍຄົນນີ້ ໂອ້ຍ ຊ່ວງແລກໆນີ້ມັກຂະໜາດເນາະ ປັບເງິນຜິດໄປ 10 ຫຼຽນ 10 ຫຼຽນວ່າຊັ້ນເນາະ ຫາຍແວັບເລີຍເນາະ. ຕົວຕໍ່ມາເນາະ ທົດສອບສະພາບຈິດໃຈໃນລະດັບເລີ່ມຕົ້ນເນາະ ເຖິງວ່າຈະບໍ່ແມ່ນເງິນແທ້ ແຕ່ການເຫັນຕົວເລກຕິດລົບ ຫຼື ເປັນບວກ ກໍຊ່ວຍໃຫ້ເຮົາເລີ່ມຝຶກຄວບຄຸມອາລົມ ແລະ ວິໄນໄດ້ເນາະ. ໂຕນີ້ເລີຍທຸກຄົນເນາະ ການຝຶກເດໂມຈົນມີກຳໄລຕໍ່ເນື່ອງ ຄືການຫາໃບຂັບຂີ່ ກ່ອນຈະອອກໄປຂັບລົດແທ້ໆເນາະ ເທິງຖະໜົນທຸກຄົນເນາະ. ຖ້າທ່ານຍັງຂັບລົດຕຳໃນສະໜາມຊ້ອມ ຫຼືວ່າເດໂມນີ້ເນາະ ທ່ານກໍຍັງບໍ່ພ້ອມທີ່ຈະອອກໄປສ່ຽງຊີວິດເງິນທຶນເນາະ ໃນຖະໜົນຈິງທຸກຄົນເນາະ ເຫັນບໍ່? ນີ້ແຫຼະ ຖ້າວ່າເຮົາບໍ່ຝຶກເງິນເດໂມໃຫ້ຊຳນານ ໃຫ້ໄດ້ລະບົບການເທຣດທີ່ແທ້ຈິງ ຢ່າຟ້າວເຕີມເງິນເຂົ້າໄປເທຣດເນາະ. ທຸກຄົນເຂົ້າມາຢູ່ໃນກຸ່ມ ບໍ່ມີໃຜບັງຄັບວ່າທຸກຄົນຕ້ອງເຕີມເງິນກ່ອນ ໃຫ້ສຶກສາດີໆເນາະທຸກຄົນເນາະ. ສຳລັບຕົວນີ້ ເອົາແທ້ເລີຍເນາະ ເຮົາຕ້ອງຝຶກເງິນເດໂມໃຫ້ຊຳນານເນາະ ໃຫ້ມັນໄດ້ລະບົບການເທຣດແທ້ໆ ເຮົາຈຶ່ງເຕີມເງິນຈິງເຂົ້າໄປເນາະ. ບາດນີ້ຝຶກການຕັດສິນໃຈເນາະ ໃນສະພາວະເງິນຈິງເດີ ໃຫ້ທຸກຄົນຈື່ຕົວນີ້ງ່າຍໆເນາະ ສ້າງຄວາມເຄີຍຊິນກັບແພລດຟອມເນາະ ທົດສອບສະພາບຈິດໃຈເນາະ ຕົວນີ້ເລີຍ. ເງິນເດໂມນີ້ຕ້ອງປັບໃຫ້ມັນເທົ່າກັບເງິນຈິງໄດ໋. ທຸກຄົນມີເງິນຈິງ 10 ຫຼຽນທີ່ຈະເຕີມ ເງິນເດໂມມັນມີຢູ່ 1000 ນະ ໃຫ້ທຸກຄົນໄປກ່ອນໃຫ້ມັນເສຍ 990 ຫຼຽນ ຈົ່ງໄວ້ 10 ຫຼຽນແຫຼະ ຄ່ອຍຝຶກໄປເນາະ. ເຮົາຈະເຫັນເງິນໜ້ອຍ ເຮົາຈະຮູ້ຈັກວິທີການເດີນເງິນເນາະ. ບາງຄົນເທຣດເງິນເດໂມນີ້ບໍ່ຮູ້ຈັກຮອດປັບຊ້ຳເນາະ ໄປໄມ້ລະພັນ ໄມ້ລະພັນເລີຍ ມັນບໍ່ແມ່ນລະຕົວນັ້ນເນາະ. ຕົວນີ້ແຫຼະສຳຄັນເດີທຸກຄົນເດີ. ມາ ບາດນີ້ ຫຼັກການເທຣດເດໂມແບບມືອາຊີບ ເຫັນບໍ່? ຫຼັກການເທຣດເດໂມແບບມືອາຊີບນີ້ເນາະ ເພື່ອໃຫ້ກ້າວໄປສູ່ພອດຈິງໄດ້. ຕົວທີໜຶ່ງເດີທຸກຄົນເດີ, ຕັ້ງຍອດເງິນໃຫ້ສົມເງິນຈິງ ເຫັນບໍ່? ຄືທີ່ຂ້ອຍເວົ້າໄປລ່າສຸດເມື່ອກີ້ນີ້ເນາະ, ຕັ້ງຍອດເງິນໃຫ້ສົມເງິນຈິງເນາະ. ຢ່າເປີດບັນຊີເດໂມເນາະ ທີ່ມີເງິນ 1000 ຫຼຽນເນາະ. ຖ້າໃນຊີວິດຈິງ ທ່ານມີແຜນທີ່ຈະເລີ່ມຕົ້ນດ້ວຍເງິນ 50 ຫຼຽນ ເຫັນບໍ່? ໂຕນີ້ເລີຍເດີທຸກຄົນເດີເນາະ. ວິທີເຮັດໃຫ້ຕັ້ງຍອດເງິນເດໂມເທົ່າກັບຈຳນວນເງິນທີ່ທ່ານຈະຝາກແທ້ໆເນາະ ເພື່ອໃຫ້ຊິນກັບການຄິດໄລ່ລັອດໄຊເນາະ ຫຼືວ່າຂະໜາດການອອກອໍເດີຂອງເຮົາ ໄປໄມ້ລະ 2 ຫຼຽນບໍ່ ໄມ້ລະ 5 ຫຼຽນ ໄມ້ລະ 10 ຫຼຽນເນາະ ແລະ ການເຫັນຕົວເລກກຳໄລທີ່ເປັນໄປໄດ້ເນາະ, ການເຫັນກຳໄລທີ່ເປັນໄປໄດ້ໃນໂລກຄວາມຈິງເນາະ. ບາງຄົນ ເອົ້າ ເທຣດເງິນເດໂມນີ້ ຂ້ອຍປັ່ນຈາກ 1000 ຂຶ້ນໄປຮອດ 10000 ຮອດແສນເນາະ ນັ້ນແຫຼະເນາະ. ແຕ່ວ່າເງິນຈິງເຮົາບໍ່ມີຊ້ຳເນາະ ຮອດ 1000 ຫຼຽນ. ໂອເຄ ຕົວທີສອງເນາະ ປະຕິບັດຕາມກົດ 100% ເຫັນບໍ່? ໃນເມື່ອເຮົາເທຣດເງິນເດໂມເດີ ເຮົາຕ້ອງປະຕິບັດຕາມກົດຄືກັນໄດ໋, ບໍ່ໝາຍຄວາມວ່າຊິຖ້າປະຕິບັດແຕ່ເງິນຈິງເນາະ. ໃນເງິນເດໂມເນາະ ບໍ່ມີໃຜປັບໃໝ ຫຼື ຍຶດເງິນທ່ານ ຖ້າທ່ານເຮັດຜິດກົດ, ດັ່ງນັ້ນທ່ານຕ້ອງເປັນຕຳຫຼວດຄວບຄຸມຕົນເອງເນາະ. ໜຶ່ງເນາະ ຫ້າມເລີຍ ຫ້າມໂອເວີເທຣດ ຫຼືວ່າຫ້າມອໍອິນເດີ. ເງິນເດໂມກໍຫ້າມອໍອິນເດີທຸກຄົນເດີເນາະ. ເທຣດສະເພາະຕອນທີ່ມີສັນຍານເນາະ ຄົນຕາມລະບົບເນາະ ເທົ່ານັ້ນເດີທຸກຄົນເດີເນາະ, ຄົບຕາມລະບົບເທົ່ານັ້ນເນາະ. ເວລາທີ່ເຮົາເຫັນວ່າ ໂອເຄ ເທັກນິກໂຕນີ້ເນາະ ເຮົາຈະເທຣດເງິນຈິງ ເງິນເດໂມ ເຮົາກໍເຮັດຕາມນັ້ນເລີຍເນາະ. ຕ້ອງມີສະຕັອບລອສເນາະ, ຫ້າມປ່ອຍໃຫ້ພອດຕິດລົບໄປ ລາກໄປເລື້ອຍໆເນາະ ພຽງເພາະຄິດວ່າມັນບໍ່ແມ່ນເງິນແທ້ ເຫັນບໍ່? ເງິນເດໂມກໍຢ່າໃຫ້ມັນໝົດທຸກຄົນເນາະ ຢ່າໃຫ້ມັນໝົດເນາະ ເອົາແບບເງິນຈິງເລີຍນະເນາະ ບໍລິຫານດີໆເນາະ. ໂຕຕໍ່ມາ ຮັກສາ RR ທຸກຄົນເນາະ RR ໂຕນີ້ນີ້ໝາຍເຖິງເຣຊິໂອເນາະ ການຝຶກເກັບກຳໄລຕາມເປົ້າໝາຍເນາະ ຫຼືວ່າ TP ການຕັດຂາດທຶນເນາະ SL ຕາມແຜນສະເໝີເນາະ. ສຳລັບໂຕນີ້ເດີ ປະຕິບັດຄືກັບເງິນຈິງເລີຍທຸກຄົນເດີ ທຸກຄົນເດີ ເງິນເດໂມກໍຕ້ອງເຮັດຄືກັບເງິນຈິງເລີຍເນາະ. ຕົວທີສາມ ບັນທຶກທຸກຢ່າງຄືກັບພອດຈິງ ເຫັນບໍ່? ເງິນເດໂມນີ້ຕ້ອງເຮັດຄືກັບພອດຈິງ ເຮົາຕ້ອງຈົດໄວ້ເນາະ ໄມ້ນີ້ເຮົາອອກຍ້ອນຫຍັງເນາະ. ຄືຫຼາຍຄົນມັກຖາມວ່າ ເອົ້າ ເປັນຫຍັງເວລາເທຣດເງິນຈິງລະມັນຄືເສຍ ເວລາເທຣດເງິນເດໂມລະມັນຄືຕິດລົບ? ທຸກຄົນລອງຖາມຕົວເອງຄືນເນາະ ເງິນຈິງກັບເງິນເດໂມນະ ກາບມັນອັນດຽວກັນບໍ່? ມັນຄືກັນບໍ່? ອໍເດີທີ່ເຮົາອອກນະ ມັນແມ່ນອັນດຽວກັນກັບຕອນທີ່ເຮົາເທຣດເງິນເດໂມບໍ່ເນາະ? ເຫັນບໍ່? ແນ່ນອນ ອາລົມຂອງເຮົາກໍຍັງບໍ່ຄືແຫຼະ ກາບກໍຍັງບໍ່ຄືແຫຼະເນາະ. ຕອນເຮົາເທຣດເງິນເດໂມ ກາບມັນເປັນແບບໜຶ່ງ ເຮົາກົດອອກອໍເດີເປັນແບບໜຶ່ງ ເຮົາເທຣດເງິນຈິງ ມັນແຕກຕ່າງກັນເນາະ. ນີ້ແຫຼະເປັນຫຍັງເຮົາຈຶ່ງຕ້ອງໄດ້ຈົດໄວ້ເນາະ. ເຮົາມາເບິ່ງວ່າ ໂອເຄເນາະ ເງິນເດໂມນີ້ ຫ້ວຍ ກາບມັນເປັນເທຣນເນາະ ເຮົາເທຣດຕາມເທຣນ ເຮົາຊື້ຂຶ້ນໄປເລື້ອຍໆ ມັນວິນ ເຮົາກໍຕ້ອງແຄປຮູບໄວ້ ຫຼືວ່າບັນທຶກໜ້າຈໍໄວ້ ຫຼືວ່າຈົດໄວ້ເນາະ ເຮົາອອກອໍເດີນີ້ຂຽວ ເຮົາອອກອໍເດີນີ້ແດງເນາະ. ແບບນີ້ເດີທຸກຄົນເດີ ຝຶກເງິນເດໂມນີ້ ມັນຈັ່ງກ້າວໄປສູ່ມືອາຊີບໄດ້ແທ້ໆເນາະ. ອັນນີ້ເວົ້າເຖິງການຍົກລະດັບເລີຍເນາະ ຈາກທີ່ຄົນທີ່ເທຣດຫຼິ້ນໆເນາະ ຈົນກ້າວໄປສູ່ມືອາຊີບ ລະເປັນມືສະໝັກຫຼິ້ນ ບໍ່ແມ່ນເນາະ ໃຫ້ກ້າວໄປສູ່ມືອາຊີບແບບແທ້ຈິງເດີ. ມືອາຊີບນີ້ເຂົາເຮັດແບບນີ້ ແລະ ເຮົາມາສົມທຽບເບິ່ງຕົນເອງວ່າ ເຮົາເຮັດແບບໃດຄືກັບເຂົາເຈົ້າບໍ່ເນາະ. ບໍ່ໝາຍຄວາມວ່າເຂົາເຈົ້າໄປໄມ້ລະ 1000 ເຮົາກໍ 1000 ຄືກັນ ບໍ່ແມ່ນເດ້ເນາະ. ຖ້າงั้ນເຮົາຕ້ອງເບິ່ງວິທີການຝຶກຂອງເຂົາເຈົ້າ ໂອເຄ ເຂົາເຈົ້າຝຶກແບບນີ້ລະມັນໄດ້ຜົນເນາະ ຝຶກແບບນີ້ລະມັນດີ ເຮົາກໍຕ້ອງເຮັດຕາມເນາະ. ຖ້າงั้ນໂຕນີ້ກໍສຳຄັນທຸກຄົນເດີ. ໂອເຄເນາະ ຫວັງວ່າທຸກຄົນຈະເຂົ້າໃຈ ແລ້ວກໍນຳໄປປະຕິບັດເນາະ ສຳລັບໂຕນີ້ເນາະ ໂຕນີ້ສຳຄັນເດີທຸກຄົນເດີ. ບາດນີ້ ຝຶກຈົນກວ່າຈະຊຳນານອາລົມ ເຫັນບໍ່? ຝຶກເທຣດເງິນເດໂມນີ້ ຕ້ອງຝຶກຈົນກວ່າເຮົາຊຳນານທາງດ້ານອາລົມເນາະ. ອາລົມເຮົາກໍຕ້ອງຊຳນານ ບໍ່ໝາຍຄວາມວ່າຊຳນານແຕ່ເທັກນິກ. ແບບໃດລະຈຶ່ງເອີ້ນວ່າອາລົມຊຳນານ? ທີ່ຈິງແລ້ວເງິນຈິງເນາະ ອາລົມຂອງເຮົາເປັນແບບນີ້ ເງິນເດໂມຂອງເຮົາ ເຮົາກໍຝຶກໃຫ້ມັນເປັນແບບນີ້ເນາະ. ອັນນີ້ແຫຼະເຂົາເອີ້ນວ່າຊຳນານເນາະ. ຊຳນານນີ້ມັນຕ້ອງຄືກັນເນາະ ເງິນຈິງກັບເງິນເດໂມມັນຕ້ອງຄືກັນ. ການຝຶກຈົນກວ່າຊຳນານອາລົມເນາະ ແມ່ນຂັ້ນຕອນທີ່ຍາກທີ່ສຸດເນາະ ແຕ່ສຳຄັນທີ່ສຸດເນາະ ໃນໂລກຂອງການເທຣດ. ຄວາມຮູ້ນີ້ໃຫ້ຜົນລັບພຽງແຕ່ 20 ເປີເຊັນເນາະ ແຕ່ສະພາວະຈິດໃຈ ຫຼືວ່າ mindset ແລະ ການຄວບຄຸມອາລົມເນາະ ໃຫ້ຜົນລັບເຖິງ 80 ເປີເຊັນ ເຫັນບໍ່? ໂຕນີ້ແຫຼະມັນສຳຄັນເນາະທຸກຄົນເນາະ. ເລື່ອງການເທຣດນີ້ມັນງ່າຍເນາະ ເອົາກຳໄລນີ້ມັນງ່າຍ ແຕ່ມັນຈະຍາກໃນເລື່ອງອາລົມເນາະ ສະພາວະຈິດໃຈຂອງເຮົາ ການທີ່ເຮົາຄວບຄຸມຄວາມໂລບຂອງເຮົາເນາະ ເຫັນບໍ່? ໂຕນີ້ແຫຼະເປັນຫຍັງເຮົາຄວນທີ່ຈະສຶກສາຄວາມຮູ້ໂຕອື່ນເພີ່ມເຕີມ ບໍ່ສະເພາະແຕ່ເທັກນິກເດີ ໃຫ້ທຸກຄົນພັດທະນາຄວາມຮູ້ໄປພ້ອມ ພັດທະນາອາລົມໄປພ້ອມເນາະ ຝຶກຈິດໃຈໄປພ້ອມເນາະ. ມັນຍາກໂຕນີ້ເດີ ການເທຣດນີ້ ຂ້ອຍເທຣດມາ 4 ປີ ເກືອບ 5 ປີແລ້ວນີ້ ມັນຍາກເລື່ອງອາລົມ ເລື່ອງຄວາມໂລບຂອງເຮົາເນາະ. ມັນບໍ່ໄດ້ ເວົ້າເລື່ອງເທັກນິກ ເວົ້າເລື່ອງຄວາມຮູ້ ມັນບໍ່ໄດ້ຍາກປານໃດເນາະ ແຕ່ສະພາວະຈິດໃຈຂອງເຮົານີ້ມັນງ່າຍທຸກຄົນເນາະ. ເອີຍ ບໍ່ແມ່ນ ສະພາວະຈິດໃຈຂອງເຮົາມັນຍາກເນາະ. ການເທຣດນີ້ມັນບໍ່ໄດ້ໜັກໜາອີ່ຫຍັງເລີຍເນາະ ພຽງແຕ່ຄລິກປາຍນິ້ວເທົ່ານັ້ນເນາະ ກົດຊື້ກົດຂາຍ ແຕ່ມັນຕ້ອງໄດ້ຕໍ່ສູ້ກັບອາລົມ ຕໍ່ສູ້ກັບຄວາມໂລບ ຕໍ່ສູ້ກັບຄວາມໃຈຮ້ອນຂອງເຮົານີ້ເນາະ ຫຼັກໆ ແລະ ມັນມີຜົນເຖິງ 80 ເປີເຊັນເນາະທຸກຄົນເນາະ. ມີຜົນເຖິງ 80 ເປີເຊັນເລີຍເນາະ. ອັນນີ້ແຫຼະສຳຄັນເນາະ. ເຖິງວ່າຈະເປັນບັນຊີເດໂມເນາະ ແຕ່ທ່ານສາມາດຝຶກຊຳນານອາລົມເນາະ ໄດ້ຜ່ານຫຼັກການດັ່ງນີ້ເນາະ. ຕົວທີໜຶ່ງທຸກຄົນເນາະ ຝຶກຄວາມອົດທົນເດີ. ອາລົມທີ່ເຮັດໃຫ້ນັກເທຣດພັງຫຼາຍທີ່ສຸດແມ່ນ FOMO ເນາະ Fear of Missing Out ເນາະ ຫຼືວ່າຄວາມຢ້ານເນາະ ທີ່ຢ້ານຕົກລົດເນາະ. ຄວາມຢ້ານ ຢ້ານຕົກລົດນີ້ແບບໃດ? ຄືເວລາເຫັນກຣາຟມັນຂຶ້ນໄປສູງ ແລ້ວເຮົາມັກທີ່ຈະຕາມຊື້ເນາະ ເພາະເຮົາຄິດວ່າ ໂອ້ ຢ້ານແຕ່ມັນຂຶ້ນອີກ ຂຶ້ນອີກ ບາດສຸດທ້າຍກຣາຟມັນກັບລົງມາເນາະ ເຮັດໃຫ້ຕິດລົບເນາະ. ວິທີຝຶກເນາະ ຕັ້ງກົດ ຖ້າກຣາຟບໍ່ຮອດຈຸດທີ່ວາງແຜນໄວ້ເນາະ ຈະບໍ່ກົດອອກອໍເດີເດັດຂາດເນາະ. ໃຫ້ຝຶກນັ່ງເບິ່ງກຣາຟເນາະ ແລ່ນໄປເນາະ ໂດຍທີ່ເຮົາບໍ່ເຮັດຫຍັງ ເຫັນບໍ່? ນີ້ແຫຼະຄືເຮົາຝຶກຄວາມອົດທົນທີ່ແທ້ຈິງເລີຍ ເບິ່ງກຣາຟຊື່ໆເນາະ ຖ້າບໍ່ແມ່ນຕາມເທັກນິກຂອງເຮົາ ເຮົາຈະບໍ່ເຂົ້າອໍເດີເດັດຂາດເນາະ. ຖ້າມັນແລ່ນໄປໂດຍບໍ່ມີເຮົາເນາະ ເຫັນບໍ່? ຖ້າມັນແລ່ນໄປໂດຍບໍ່ມີເຮົາເນາະ ໃຫ້ບອກຕົວເອງວ່າຕະຫຼາດມີໂອກາດໃຫ້ສະເໝີ ແລະ ຝຶກຮັກສາຄວາມສະຫງົບທາງຈິດໃຈໃຫ້ໄດ້ເນາະ. ຕະຫຼາດມັນ 24 ຊົ່ວໂມງທຸກຄົນເນາະ ເຮົາບໍ່ຈຳເປັນຕ້ອງຟ້າວເນາະ. ຖ້າວ່າມັນບໍ່ເປັນໄປຕາມເທັກນິກ ກໍບໍ່ຈຳເປັນຕ້ອງເທຣດ ນັ່ງເບິ່ງຢູ່ຫັ້ນແຫຼະເນາະ ລໍຈັງຫວະຢ່າງດຽວເນາະ. ສຳລັບໂຕນີ້ເດີທຸກຄົນເດີ. ຕົວທີສອງ ຝຶກການຍອມຮັບຄວາມພ່າຍແພ້ເນາະ ຝຶກການຍອມຮັບຄວາມພ່າຍແພ້. ນັກເທຣດມືໃໝ່ມັກຈະແຄ້ນເນາະ ໃຊ້ຄຳວ່າແຄ້ນເລີຍແຫຼະເນາະ ແຄ້ນຂະໜາດເນາະ ເສຍໄປລະແຄ້ນເນາະ ຢາກແກ້ແຄ້ນເມື່ອຂາດທຶນເນາະ. ນັກເທຣດມືໃໝ່ມັກຈະແຄ້ນເນາະ ເມື່ອຂາດທຶນ ແລະ ພະຍາຍາມເທຣດເອົາຄືນທັນທີ ເຫັນບໍ່? ຢ່າຟ້າວທຸກຄົນເນາະ ຢ່າຟ້າວເນາະ ຢ່າຟ້າວເນາະ ເຮົາເບິ່ງດີໆກ່ອນ ຢ່າຟ້າວເອົາຄືນເນາະ. ຕະຫຼາດນີ້ມັນບໍ່ໄດ້ຟ້າວປິດໜີເຮົານະເນາະ. ວິທີຝຶກເນາະ ເມື່ອອໍເດີຕ່ຳ ຫຼືວ່າ stop loss ຫຼືວ່າເຮົາຂາດທຶນເນາະ ເມື່ອເຮົາຂາດທຶນນີ້ ໃຫ້ທ່ານຝຶກວາງມືທັນທີເນາະ. ຄືເຮົາເທຣດຕິດລົບຕາມແຜນ ອາດຈະພາດໄປສີ່ໄມ້ ຫ້າໄມ້ ຫົກໄມ້ແລ້ວ ເຮົາຕ້ອງຢຸດ ເຮົາວາງໄວ້ກ່ອນ. ໂອເຄ ກຣາຟຊ່ວງນີ້ມັນບໍ່ເປັນຕາແລ້ວເນາະ ເຮົາຕ້ອງເຊົາເດີທຸກຄົນເດີ ເຮົາຕ້ອງເຊົາທັນທີເນາະ. ວາງມືເນາະ ຢຸດເບິ່ງກຣາຟຢ່າງໜ້ອຍ 1 ຫາ 2 ຊົ່ວໂມງ ເພື່ອໃຫ້ສະໝອງເນາະ ສ່ວນເຫດຜົນກັບມາເຮັດວຽກແທນອາລົມເນາະ ເຫັນບໍ່? ເພື່ອໃຫ້ສະໝອງຂອງເຮົານີ້ກັບມາເຮັດວຽກເນາະ. ສະໝອງມັນກໍມີຫຼາຍສ່ວນເດ້ເນາະ ມັນບອກວ່າສ່ວນເຫດຜົນເນາະ ກັບມາເຮັດວຽກແທນອາລົມເນາະ. ການຍອມຮັບວ່າການແພ້ຄືສ່ວນໜຶ່ງຂອງທຸລະກິດເນາະ ແມ່ນຈຸດເລີ່ມຕົ້ນຂອງມືອາຊີບ. ສຳລັບຕົວນີ້ເດີທຸກຄົນເດີ. ຕົວທີສາມ ຝຶກຄວາມຫວັ່ນໄຫວເນາະ ຝຶກຄວາມບໍ່ຫວັ່ນໄຫວເດີທຸກຄົນເດີ ຝຶກຄວາມບໍ່ຫວັ່ນໄຫວ. ມືອາຊີບຈະບໍ່ດີໃຈຈົນເກີນໄປເມື່ອຊະນະ ແລະ ບໍ່ເສຍໃຈຈົນເກີນໄປເມື່ອແພ້ ແມ່ນບໍ່? ວິທີຝຶກເນາະ ໃຫ້ເບິ່ງຜົນລັບເປັນຕົວເລກສະຖິຕິເນາະ ບໍ່ແມ່ນຄຸນຄ່າຂອງຕົວເຮົາເນາະ. ຖ້າທ່ານເທຣດເດໂມແລ້ວຮູ້ສຶກຕົ້ນທຶນຫຼາຍຕອນໄດ້ກຳໄລ ຫຼື ເຄັ່ງຄຽດຫຼາຍຕອນຕິດລົບ ໝາຍຄວາມວ່າທ່ານຍັງບໍ່ຊຳນານອາລົມເນາະ. ຝຶກເຮັດໃຫ້ການເທຣດເປັນເລື່ອງໜ້າເບື່ອເນາະ ທີ່ເຮັດຕາມໜ້າທີ່ເທົ່ານັ້ນ ທຸກຄົນເນາະ. ຄືຫຼັກໆແລ້ວ ຫຼາຍຄົນນີ້ ໂອ້ ດີໃຈຂະໜາດເນາະ ດີໃຈແບບອີ່ຫຼີອີ່ຫຼໍເດ້ ຕອນເທຣດໄດ້ກຳໄລ ບັດຕອນຕິດລົບກໍ ໂອ້ ເສຍໃຈ ເອົາເປັນເອົາຕາຍເນາະ. ອັນນັ້ນບໍ່ໄດ້ທຸກຄົນເນາະ. ຄືເຮົາດີໃຈໄດ້ເນາະ ແຕ່ວ່າເຮົາກະຢ່າປະໝາດເນາະ. ຊ່ວງໄດ້ກຳໄລເຮົາກະຕ້ອງຄຶດຢູ່ເນາະ ມື້ນີ້ດີໃຈ ມື້ໜ້າອາດຈະຕິດລົບກໍເປັນໄປໄດ້ເນາະ. ຄືເຮົາຕິດລົບໄປ ເຮົາກະມື້ໜ້າເນາະ ເຮົາກະຍັງມີໂອກາດແກ້ມືໄດ້ເນາະ. ຢ່າໃຫ້ເຮົາຈົມປັກເນາະ. ຕົວທີສີ່ ຝຶກຄວາມເຊື່ອໝັ້ນໃນໄລຍະຍາວ ເຫັນບໍ່? ຝຶກຄວາມເຊື່ອໝັ້ນໃນໄລຍະຍາວເດີທຸກຄົນເດີ. ຈື່ຄຳວ່າໄລຍະຍາວໃຫ້ດີເນາະ. ອາລົມນີ້ຈະປັ່ນປ່ວນເມື່ອເຮົາໂຟກັສຜົນລັບຫຼາຍໄມ້ເນາະ ຫຼືວ່າໄມ້ໜຶ່ງສອງໄມ້ ຫຼືວ່າມື້ໜຶ່ງສອງມື້ນີ້ເນາະ. ອັນນີ້ແຫຼະເຮົາແບບຊະລ່າໃຈເກີນໄປເນາະ. ເຮົາໂຟກັສແຕ່ ໂອ້ ໄມ້ນີ້ ຫຼືວ່າມື້ນີ້ ບໍ່ໄດ້ເນາະ. ເຮົາຕ້ອງເບິ່ງໄລຍະຍາວເນາະ. ວິທີຝຶກເນາະ ໃຫ້ເບິ່ງຜົນລັບເປັນຊຸດຂອງການເທຣດ ຕົວຢ່າງ 20 ໄມ້ເນາະ. ຖ້າໄມ້ທີໜຶ່ງແພ້ ໃຫ້ຄິດວ່າບໍ່ເປັນຫຍັງ ຍັງເຫຼືອອີກ 19 ໄມ້ເນາະ ໃນຊຸດນີ້. ວິທີການຊ່ວຍຫຼຸດຄວາມກົດດັນໃນແຕ່ລະອໍເດີ ແລະ ເຮັດໃຫ້ອາລົມນີ້ຄົງທີ່ ເຫັນບໍ່? ຄືສຳລັບຕົວນີ້ເດີທຸກຄົນເດີ ຕົວທີສີ່ນີ້ ຂ້ອຍຈະຍົກຕົວຢ່າງວ່າ ຂ້ອຍເສຍໄມ້ໜຶ່ງນີ້ບໍ່ເປັນຫຍັງ ຍໄມ້ທີສອງບໍ່ເປັນຫຍັງເນາະ ເພາະວ່າງົບຂອງເຮົານີ້ມີໂອກາດໄດ້ຮອດຫ້າໄມ້. ໄມ້ທີໜຶ່ງເສຍບໍ່ເປັນຫຍັງ ໃຈເຢັນໆໄວ້ກ່ອນ. ໄມ້ທີສອງເສຍບໍ່ເປັນຫຍັງ ໃຈເຢັນໆໄວ້ກ່ອນ. ໄມ້ທີສາມກໍບໍ່ເປັນຫຍັງເນາະ ເພາະວ່າເຮົາວາງແຜນວ່າ ໂອເຄເນາະ 20 ໄມ້ເລີຍ ແຮ່ງດີເນາະ. ຖ້າມີງົບຄູນຮອດ 20 ໄມ້ນີ້ ແຮ່ງເປັນການດີເລີຍທຸກຄົນເນາະ ແຮ່ງເປັນການດີເລີຍໄດ໋ເນາະ ສຳລັບຕົວນີ້ເນາະ. ມາທຸກຄົນເນາະ ສະຫຼຸບບົດທີ 9 ແລ້ວເນາະ ເພາະລະເວລາກໍພໍດີເບິດເລີຍເນາະ. ທີ່ຈິງກໍຂ້ອຍກໍຊ້າມາແດ່ເນາະ ດຽວຂ້ອຍຈະໃຫ້ທຸກຄົນຖາມເນາະ. ຕົວທີໜຶ່ງຈະເວົ້າເຖິງການລວມເອົາປັດໄຈເນາະ ວ່າເລື່ອງ fundamental ເນາະ ການເລືອກທິດທາງ ການໃຊ້ເທັກນິກຫາຈຸດເຂົ້າຈຸດອອກເນາະ ການໃຊ້ risk management ເນາະ ເພື່ອປ້ອງກັນພອດເນາະ. ບາດນີ້ການທົດສອບເນາະ ການເຮັດ back testing ເນາະທຸກຄົນເນາະ ການທົດສອບກັບກຣາຟໃນອະດີດ 100 ໄມ້ເນາະ ເພື່ອຫາຄ່າສະຖິຕິເນາະ win rate ເນາະ ການສ້າງຄວາມໝັ້ນໃຈກ່ອນລົງສະໜາມຈິງເນາະ ການຝຶກເທຣດເງິນເດໂມ ເທຣດບັນຊີທົດລອງດ້ວຍເງິນສົມມຸດໃຫ້ສົມຈິງເນາະ ເງິນທົດລອງນີ້ສົມມຸດທີ່ສົມຈິງ ໃຫ້ໄດ້ 1 ຫາ 3 ເດືອນ ເພື່ອສ້າງຄວາມຊຳນານໂດຍບໍ່ມີຄວາມສ່ຽງເນາະ. ຕົວຕໍ່ມາການຄຸມອາລົມເນາະ ການຝຶກວິໄນ ເຮັດຕາມແຜນ 100% ຮຽນຮູ້ການລໍຈັງຫວະ ແລະ ການຍອມຮັບການຂາດທຶນເນາະ ເປັນເລື່ອງປົກກະຕິເນາະທຸກຄົນເນາະ. ອັນນີ້ຄືສະຫຼຸບບົດນີ້ແລ້ວເນາະ. Thank you ທຸກຄົນເນາະ Thank you for your attention ເນາະ. ການມີລະບົບທີ່ຊັດເຈນເນາະ ມີສະຖິຕິຮອງຮັບ ແລະ ມີວິໄນເຮັດຕາມແຜນເນາະ. ສຳລັບບົດນີ້ທຸກຄົນເນາະ ໂອເຄທຸກຄົນເນາະ ສຳລັບບົດທີ 9 ປະມານນີ້ເນາະ ກໍຖືວ່າຂອບໃຈທີ່ຂຶ້ນມາສອນ. ໂອເຄ ຍິນດີທຸກຄົນເນາະ ຍິນດີເລີຍເນາະ. ໂອເຄ ດຽວມາອ່ານຄອມເມັນກ່ອນເນາະ ຕ່າງແຕ່ລະຄົນມີຄວາມຮູ້ສຶກບໍ່ຄືກັນແມ່ນເນາະ. ກ່ອນອາຈານຈະເທຣດໄດ້ກຳໄລ ອາຈານເທຣດຈັກປີ? ໂອ້ ຄືຊ່ວງແລກໆນີ້ມັນຈະໄດ້ໆເສຍໆເນາະ ແຕ່ວ່າເລື່ອງເລີ່ມມີກຳໄລເນາະ ເລີ່ມມີກຳໄລຂຶ້ນມາກະ 2 ປີແຫຼະທຸກຄົນເນາະ. ເອົາແທ້ໆນີ້ 2 ປີ 2 ປີເນາະ. ຊ່ວງປີທີໜຶ່ງນີ້ຕິດລົບເນາະ ປີແລກນີ້ຖາມວ່າຕິດລົບຢ່າງດຽວບໍ່? ມັນກໍບໍ່ນະ. ຖ້າຕິດລົບຢ່າງດຽວ ຂ້ອຍກໍຄືຊິເລີກລາວົງການ. ມັນຈະມີໄດ້ໆເສຍໆເນາະ ບາງຊ່ວງໄດ້ ບາງຊ່ວງເສຍຫັ້ນນະ. ຊ່ວງປີຕໍ່ມາກໍໄດ້ໆເສຍໆຄືກັນເນາະ. ບັດປີທີສາມແລ້ວມັນຈະເລີ່ມໄດ້ຫຼາຍກວ່າເສຍ ເຫັນບໍ່? ມັນຈະເລີ່ມໄດ້ຫຼາຍກວ່າເສຍ. ເຂົ້າມາປີທີສີ່ມັນກໍໄດ້ຫຼາຍກວ່າເສຍເນາະ. ຖາມວ່າມັນມີແຕ່ໄດ້ຢ່າງດຽວບໍ່? ມັນບໍ່ໄດ້ເດ້ທຸກຄົນເນາະ. ການເທຣດມັນບໍ່ໄດ້ຢ່າງດຽວ ມັນຈະມີຮອບໄດ້ຮອບເສຍເນາະ. ເລີ່ມເຂົ້າໃຈໃນການປັບອາລົມຕົວເອງໃຫ້ເຢັນ ແລະ ຢຸດເວລາຂາດທຶນເນາະ. ມື້ນີ້ເສຍ ມື້ອື່ນກໍຄ່ອຍແກ້ ແມ່ນເນາະ. ສຳລັບຕົວນີ້ ອາຈານເອົາບົດຮຽນນີ້ລົງກຸ່ມແດ່ ໄດ້ເນາະທຸກຄົນເນາະ. ດຽວຂ້ອຍຈະເອົາໄປໂພສວ່າຊັ້ນເນາະ ເອົາໄປໂພສລົງເຟສເລີຍ ສົ່ງລົງກຸ່ມເລີຍເນາະ ເອົາໄປລົງຕິກຕັອກເລີຍເນາະ. ຂ້ອຍເຜີຍແຜ່ລົງໄປຢູ່ແລ້ວ ຂ້ອຍບໍ່ຂີ້ຖີ່ເນາະ ໃຫ້ທຸກຄົນໄປອ່ານຄືນນີ້ຈະເປັນການດີເນາະ. ເຮົາຮຽນເທື່ອທີໜຶ່ງເຮົາບໍ່ຈື່ໃດ໋ ເຮົາຕ້ອງໄດ້ຟັງເນາະ ໄດ້ຟັງເປັນປະຈຳ ໄດ້ອ່ານທົບທວນຄືນເນາະ ສາມສີ່ເທື່ອພຸ້ນແຫຼະ ເຮົາຈັ່ງຈື່ເນາະ. ໂອເຄ ທຸກຄົນມີຕົວໃດຢາກຖາມອີກບໍ່ເນາະ? ຂອບໃຈອາຈານທີ່ນຳເອົາບົດຮຽນດີໆຂຶ້ນມາສອນ. ໂອເຄ ຍິນດີເນາະ. ອາຈານ ສົມມຸດເຮົາມີ 50 ຫຼຽນ ເຮົາຈະເດີນແບບໃດ? ມືໃໝ່ຈະເທຣດເວລາໃດຈຶ່ງເໝາະສົມ? ໂອ້ ຖ້າວ່າໃຫ້ອະທິບາຍລົງເລິກນີ້ມັນກໍຫຼາຍໄດ໋ເນາະ ແຕ່ຫຼັກໆແລ້ວໃຫ້ຕັ້ງເປົ້າໝາຍເອົາມື້ລະ 10% ຂອງຕົ້ນທຶນເນາະ ຫຼືວ່າ 5 ຫຼຽນກ່ອນ. ຖ້າມື້ນີ້ເອົາໄດ້ 5 ຫຼຽນ ມື້ນີ້ເອົາໄດ້ 5 ຫຼຽນ ມື້ຕໍ່ໄປເອົາໄດ້ 5 5 5 ເຮັດໄປປະມານອາທິດໜຶ່ງໄດ້ແລ້ວມື້ລະ 5 ຫຼຽນ 2 ອາທິດໄດ້ແລ້ວມື້ລະ 5 ຫຼຽນ ອາທິດຕໍ່ໄປພອດເຮົາໃຫຍ່ເດ້ບາດນີ້ ຂຶ້ນໄປຮອດ 100 ແລ້ວກະຫຍັບກຳໄລຂຶ້ນ ເອົາມື້ລະ 10 ພອດໃຫຍ່ຫຍັບເອົາມື້ລະ 15 ເນາະ. ເຮັດແບບນີ້ໄດ້ທຸກຄົນ ພອດຈະເຕີບໂຕໄດ້ເນາະ. ຄ່ອຍໆປັບຂຶ້ນໄປ. ວິທີການເດີນເງິນນີ້ຕ້ອງເບິ່ງເທັກນິກເນາະ ເທັກນິກຂອງເຮົາບໍ່ພາດເກີນຫ້າໄມ້ ເຮົາຕ້ອງປັບເງິນໃຫ້ມັນໄດ້ຫ້າໄມ້ເນາະ. ບໍ່ສະເພາະແຕ່ ໂອ້ ຫຼາຍຄົນນີ້ ເອົ້າ ເປັນຫຍັງຄືປັບຫຼາຍໄມ້? ເພາະວ່າເທັກນິກຂອງເຮົານີ້ມີໂອກາດພາດຫຼາຍໄມ້ເດີ້. ຖ້າເທັກນິກຂອງເຮົານີ້ວິນໜຶ່ງພາດໜຶ່ງນີ້ ໂອ້ຍ ມັນແຮ່ງຄັກແຫຼະເນາະ. ເອົາແບບໄປເຄິ່ງໜຶ່ງເລີຍເນາະ ໄປ 10 ໄປ 20 ເລີຍເນາະ. ແຕ່ທີ່ຈິງແລ້ວບາງຄົນກໍເທຣດເກັ່ງເນາະ ບໍ່ພາດເກີນສາມໄມ້ກໍມີເນາະ. ບາງຄົນນີ້ເດີນເງິນບໍ່ເປັນນີ້ມັກທີ່ຈະເສຍເດີ້. ຖ້າບໍ່ຟັງອາຈານຄືນມາສອນ ຂ້ອຍຄົງແກ້ຈຸດນີ້ບໍ່ໄດ້. ອາລົມເປັນສິ່ງສຳຄັນ. ແມ່ນເດີ ອາລົມ ສະພາບຈິດໃຈ ຄືທີ່ຂ້ອຍເວົ້າເນາະ 80% ເລີຍ ເລື່ອງຄວາມສຳຄັນເນາະ. ເລື່ອງຄວາມສຳຄັນນີ້ 80% ເນາະ ຂອງການເທຣດເນາະ. ອາຊີບນີ້ນີ້ມັນເປັນການຕໍ່ສູ້ກັບອາລົມຄວາມຮູ້ສຶກ. ເອົາແບບນັ້ນເລີຍເນາະ. ການເທຣດມັນບໍ່ໄດ້ຍາກເນາະ ມັນບໍ່ໄດ້ຍາກເລີຍ. ແຕ່ອາລົມຄວາມຮູ້ສຶກນີ້ ໂອ້ໂຫ ເປັນອີ່ຫຍັງທີ່ຍາກຫຼາຍເນາະ. ອາຈານເປັນຄົນໜຶ່ງທີ່ສອນໄດ້ດີແຮງ ຕ່າງກັບຄົນອື່ນ ສອນດີເນາະ ມີຄົນມັກ ຄົນຮັກ ຄົນແພງ ຢາກຮຽນນຳຫຼາຍ. ໂອ້ ຂອບໃຈຫຼາຍໆເນາະ ສຳລັບຄວາມຊົມ. ໂອ້ ໂອເຄ ມີຕົວໃດອີກບໍ່ທຸກຄົນເນາະ ຫຼືວ່າບົດຮຽນຕົວນີ້ເນາະ ມີຕົວໃດບໍ່ເຂົ້າໃຈເນາະ ຍັງຢາກຖາມຄືນກໍໄດ້ເດ້ທຸກຄົນເນາະ ໄດ້ເດ້ເນາະ. ເວລາຜ່ານມາບໍ່ເປັນຫຍັງ. ໂອເຄ ແຕ່ລະໜ້າກໍປະມານນີ້ເນາະ ໃຫ້ທຸກຄົນໄປອ່ານເບິ່ງ ແລ້ວກໍເອົາມາປັບໃຊ້ກັບຕົນເອງເດີທຸກຄົນເດີ. ຕົວໃດທີ່ມັນຖືກກັບຕົວເອງກໍເອົາມາປັບໃຊ້ເນາະ. ວິທີຝຶກເງິນເດໂມແບບໃດ ຂ້ອຍກໍໄດ້ບອກໄປແລ້ວເນາະ. ເຮົາຢາກເປັນມືອາຊີບນີ້ ເຮົາຕ້ອງຝຶກແບບນີ້ ເຮົາຕ້ອງເຄັ່ງຄັດແບບນີ້ແທ້ໆເດີທຸກຄົນເດີເນາະ. ໂອເຄ ເວົ້າແລ້ວກໍຕົວນີ້ແຫຼະເນາະ ເຮົາຕ້ອງເອົາເຕັກນິກເນາະ ເອົາວິທີການຫຍັງຕ່າງໆເນາະ ເລື່ອງອາລົມເຂົ້າມາເນາະ. ໂອເຄ ປະມານນີ້ທຸກຄົນເນາະ ມັນກໍບໍ່ໄດ້ມີຫຼາຍໜ້າເນາະ ແຕ່ວ່າບົດຮຽນມັນມີຢູ່ 10 ບົດເນາະ ແຕ່ຕອນນີ້ຂ້ອຍກໍຍັງເຜີຍແຜ່ລົງໄປບໍ່ເບິດຊ້ຳເນາະ. ບົດທີ 8 ນີ້ໄດ້ເອົາລົງໄປແລ້ວ ບົດທີ 1 ທີ 2 ທີ 3 ໄດ້ເອົາລົງໄປແລ້ວເນາະ ບົດທີ 9 ມື້ນີ້ໄດ້ເອົາລົງໄປແລ້ວ ຍັງອີກບົດທີ 10 ເນາະ ບົດທີ 4 ທີ 5 ທີ 6 ທີ 7 ເນາະ. ເຫັນບໍ່ ມັນຍັງຫຼາຍເດ້. ຖ້າงั้ນແລ້ວເປັນຫຍັງເຮົາຄືມີຄວາມຮູ້ແລ້ວຕ້ອງຮຽນຮູ້ອີກ ຮຽນຮູ້ເລື້ອຍໆ ທຸກຄົນເນາະ. ຕະຫຼາດມັນມີການປ່ຽນແປງໄປເລື້ອຍໆເນາະ. ຖ້າມື້ໃດທີ່ເຮົາບໍ່ຮຽນຮູ້ເນາະ ມື້ນັ້ນແຫຼະເຮົາຈະຖອຍຫຼັງ. ຊິຍົກຕົວຢ່າງງ່າຍໆເດີທຸກຄົນເດີ ຖ້າເຮົາບໍ່ເພີ່ມຄວາມຮູ້ໃຫ້ກັບຕົນເອງນີ້ນະ ມັນບໍ່ຕ່າງຫຍັງກັບເຮົາຖືຂວານໄປຕັດໄມ້. ເຮົາຕັດມື້ນີ້ອາດຈະໄດ້ຫຼາຍ ມື້ຕໍ່ໄປໄປຕັດອີກ ຂວານມັນກໍເລີ່ມປູ່ ຖ້າເຮົາບໍ່ຝົນ ເຫັນບໍ່? ການທີ່ເຮົາສຶກສາຮຽນຮູ້ນີ້ ປຽບທຽບໃສ່ການເຮົາຝົນຂວານຊະເນາະ ເຮົາລັບຂວານເນາະ ໃຫ້ມັນຄົມຢູ່ຕະຫຼອດເວລາເນາະ. ຖ້າເຮົາໄປຕັດໄມ້ລະ ຊິເອົາຂວານຢ່າງດຽວ ບໍ່ລັບຄົມຂວານນີ້ ເຮົາຈະເມື່ອຍ ເຮົາຈະເມື່ອຍ ຕັດມັນກໍເລີ່ມລະ ເລີ່ມປູ່ ແລ້ວກໍເລີ່ມເຈັບມື ເລີ່ມເມື່ອຍແລ້ວບາດນັ້ນເນາະ ຕັດມັນກໍໄດ້ໜ້ອຍລົງເນາະ. ຂອບໃຈອາຈານທີ່ຄອຍເອົາບົດຮຽນເນາະ ຈາກກຸ່ມອອກມາຮຽນທຸກມື້. ໂອເຄເນາະ ຢາກໃຫ້ອາຈານເນາະ ອະທິບາຍບົດຝຶກຈົນຊຳນານເລື່ອງອາລົມ. ອະທິບາຍໄປແລ້ວທຸກຄົນເນາະ ສຳລັບຕົວນີ້ກະ ເວົ້າງ່າຍໆກໍຄື ເວລາທີ່ເທຣດເງິນເດໂມນະ ໃຫ້ໃສ່ອາລົມ ໃຫ້ໃສ່ຄວາມຮູ້ສຶກເຂົ້າໄປ ຄືມັນເປັນເງິນຂອງເຮົາແທ້ໆເນາະ. ເວລາເສຍກໍໃຫ້ເສຍໃຈ ເວລາໄດ້ກໍໃຫ້ດີໃຈເນາະ. ວິທີການເຕີມເງິນກໍໃຫ້ມັນຄືກັບເງິນຈິງເດີເນາະ ບໍ່ໝາຍຄວາມວ່າໃຫ້ເຮົາປັບເນາະ. ທີ່ຈິງລະໃຫ້ຈົດຄັກແນ່ເນາະ ເຫັນບໍ່ ຄືທີ່ຂ້ອຍເວົ້າໄປ ເງິນເດໂມກໍໃຫ້ຈົດເນາະ ວິນຍ້ອນຫຍັງ ອໍເດີແບບໃດ ກຣາຟແບບໃດ ເຫັນບໍ່ ເຮົາຈັ່ງໄດ້ຄວາມຮູ້ກັບມັນແທ້ໆເນາະ ເງິນເດໂມ. ຂອບໃຈຫຼາຍ ຄັນບໍ່ຮູ້ຊິທັກສ່ວນຕົວ. ໂອເຄ ໄດ້ເນາະ ສຳລັບຕົວນີ້. ເວລາກໍພໍດີເບິດເລີຍທຸກຄົນເນາະ ເກືອບໆຊົ່ວໂມງໜຶ່ງເນາະ. ມີຕົວໃດອີກບໍ່? ຄັນບໍ່ມີກໍເອົາໄວ້ເທົ່ານີ້ໄດ໋ ສຳລັບມື້ນີ້ເນາະ. ຖືວ່າຢາກໃຫ້ທຸກຄົນໄປປັບນຳໃຊ້ເນາະ ຂ້ອຍກໍໝົດພື້ນແລ້ວເນາະ ຕັ້ງໃຈເອົາຄວາມຮູ້ມາເຜີຍແຜ່ໃຫ້ກັບທຸກຄົນເນາະ. ເພາະວ່າຫຍັງ? ຂ້ອຍກໍຢາກໃຫ້ທຸກຄົນນີ້ສາມາດຫາເງິນໃນວົງການນີ້ໄດ້ ເຂົ້າມາລະສ້າງກຳໄລໄດ້ ຫາເງິນໄດ້ເນາະ. ຢາກໃຫ້ທຸກຄົນມີກຳໄລເນາະ. ເວລາເສຍຂ້ອຍກໍແນະນຳ ຂ້ອຍກໍຕັກເຕືອນ ແບບໃດບໍ່ຄວນເຮັດເນາະ ແບບນີ້ຄວນເຮັດ ແບບນີ້ບໍ່ຄວນເຮັດເນາະ. ພະຍາຍາມຕັກເຕືອນ ບອກຕະຫຼອດທຸກຄົນເນາະ. ເປົ້າໝາຍຂອງຂ້ອຍຄືຢາກໃຫ້ທຸກຄົນສາມາດຫາເງິນໄດ້ເນາະ. ຕົວໃດທີ່ມັນບໍ່ໂອເຄເນາະ ຂ້ອຍບໍ່ແນະນຳເນາະທຸກຄົນເນາະ. ຕົວໃດທີ່ຄິດວ່າມັນເປັນປະໂຫຍດ ຂ້ອຍເອົາມາເຜີຍແຜ່ໃຫ້ເນາະ. ທີ່ຂ້ອຍເອົາຄລິບ ເອົາຄວາມຮູ້ຫຍັງລົງໄປ ກໍເພື່ອໃຫ້ທຸກຄົນນີ້ເປັນມືໃໝ່ນີ້ໄດ້ສຶກສາ ໄດ້ຮຽນຮູ້ເນາະ. ສຳລັບຕົວນີ້ເນາະ ຖ້າໃຜທີ່ເຂົ້າມາລະບໍ່ສາມາດຫາເງິນໄດ້ ຄວບຄຸມອາລົມຕົວເອງບໍ່ໄດ້ຫຍັງລະ ບໍ່ຕ້ອງເຂົ້າມາທຸກຄົນເນາະ. ອັນນີ້ເວົ້າແທ້ໆເນາະ ວົງການນີ້ນີ້ຕ້ອງໄດ້ສຶກສາແທ້ໆທຸກຄົນເນາະ. ຂ້ອຍເອົາຄລິບເອົາຫຍັງລົງໄປ ກໍຄືທີ່ໄດ້ເວົ້າຕະຫຼອດເນາະ ບໍ່ໝາຍຄວາມວ່າຂ້ອຍເທຣດໄດ້ເນາະ ຂ້ອຍສ້າງເງິນໄດ້ຈາກອາຊີບນີ້ ລະຂ້ອຍຊິຊັກຊວນໃຫ້ທຸກຄົນເຂົ້າມາເທຣດຕາມ ບໍ່ແມ່ນເນາະ. ຂ້ອຍຈະເອົາຄົນທີ່ສົນໃຈເນາະ ຄົນທີ່ຄິດວ່າ ການນີ້ຫາເງິນໄດ້ເນາະ ເຂົ້າມາລະຕັ້ງໃຈ ອັນນີ້ໂອເຄເນາະ. ໃຜທີ່ຄິດວ່າມັນບໍ່ດີມີຫຍັງກະບໍ່ຕ້ອງເບິ່ງເນາະ ຂ້າມໄປ. ທຸກຄລິບທີ່ເອົາລົງໄປ ຂ້ອຍແນະນຳເຖິງຄວາມສ່ຽງຕະຫຼອດໆເນາະ ແລະ ເງິນທີ່ເອົາມາເທຣດກະຕ້ອງເປັນເງິນເຢັນເນາະ. ຂ້ອຍຖາມຕະຫຼອດເນາະ ໃນປັດຈຸບັນ ເງິນທີ່ເອົາມາເທຣດນີ້ເນາະ ເປັນເງິນຈິງ ຍອມຮັບຄວາມສ່ຽງຫຍັງໄດ້ບໍ່ ກ່ອນທີ່ຈະເຕີມເຂົ້າໄປເນາະ. ອັນນີ້ແຫຼະສຳຄັນທຸກຄົນເນາະ. ໂອເຄ ເອົາ ເວົ້າຫຼາຍກະຢ້ານທຸກຄົນລືມເບິດແລ້ວເນາະ ບໍ່ໄດ້ເດ້ເນາະ. ນະ ໂຕໃດຜິດພາດກະຂໍໂທດຂໍອະໄພທຸກຄົນເນາະ. ຖືວ່າມື້ນີ້ຂອບໃຈທຸກຄົນທີ່ເຂົ້າມາຮ່ວມສຶກສາຮຽນຮູ້ນຳກັນເດີ. ເອົາໄວ້ເປັນມື້ໜ້າເນາະ ມື້ໜ້າເຂົ້າມາຮ່ວມສຶກສານຳກັນໃໝ່ເນາະ. ສຳລັບມື້ນີ້ອາດຈະບໍ່ໄດ້ເປີດມີດຕິ້ງເທຣດສົດໆແລ້ວທຸກຄົນເນາະ. ຂ້ອຍເອງກະຖ້າເບິ່ງເນາະ ຊິເຂົ້າໄປເທຣດເກັງກຳໄລຮອບເດິກ ກາບງາມກະຊິເອົາກຳໄລຫຼາຍ ກາບບໍ່ງາມກະເອົາເທື່ອລະໜ້ອຍເນາະ. ບໍ່ເປັນຫຍັງເນາະ ກາບມັນບໍ່ປິດໜີເຮົາດອກເນາະ ມັນຢູ່ນີ້ແຫຼະເນາະ. ໂອເຄ ເອົາ ເອົາໄວ້ຮອບໜ້າເຈີກັນທຸກຄົນເນາະ. ໄດ້ຄວາມຮູ້ແລ້ວ ຢ່າລືມໄປປັບໃຊ້ເດີ. ໂອເຄ ເອົາ ບາຍບາຍເດີທຸກຄົນເນາະ. ທຸກການລົງທຶນມີຄວາມ